ຂໍອະນຸໂມທະນາສ່ວນບຸນເດີ ກໍຂໍອຸທິດບຸນກຸສົນອັນນີ້ໃຫ້ພໍ່ໃຫຍ່ແດງເດີ ທັງເບິດນີ້ນະ ສິງສະຖິດຢູ່ນຳພະພົບແຫ່ງໃດ ຖ້າຫາກວ່າຢູ່ໃນຖານະທີ່ຊິໄດ້ຮັບ ກໍຂໍໃຫ້ໄດ້ອະນຸໂມທະນາບຸນກຸສົນທີ່ຍາດພີ່ນ້ອງກອງພັນຢູ່ເບື້ອງຫຼັງອຸທິດໄປໃຫ້. ຖ້າຫາກວ່າດວງວິນຍານເຂົາດັ່ງກ່າວບໍ່ສາມາດຮູ້ຂ່າວສານການກຸສົນອັນນີ້ ກໍຂໍຝາກເກົ່າກັບເທບພະເຈົ້າເຫຼົ່າເທພາຜູ້ມີອຳນາດເປັນລິດເຈໂຕປະລິຍານ ຈົ່ງນຳຂ່າວສານການກຸສົນອັນນີ້ໄປບອກເລົ່າກ່າວເຕືອນໃຫ້ພໍ່ໃຫຍ່ແດງ ຈົ່ງໄດ້ອະນຸໂມທະນາສ່ວນບຸນ. ຖ້າອະນຸໂມທະນາແລ້ວກໍຂໍ ຖ້າຕົກທຸກກໍຂໍໃຫ້ພົ້ນຈາກທຸກ, ຖ້າມີຄວາມສຸກກໍຂໍໃຫ້ສຸກຍິ່ງໆຂຶ້ນໄປ. ສຸດທ້າຍແລ້ວ ສາຍຂໍກຸສົນຜົນບຸນສ່ວນນີ້ ຈົ່ງໄດ້ຍ້ອນກັບຄືນມາຄຸ້ມຄອງປ້ອງໄພລູກຫຼານທີ່ຢູ່ເບື້ອງຫຼັງ ຈົ່ງມີແຕ່ຄວາມສຸກຄວາມຈະເລີນ. ກໍຂໍອຳນາດບຸນກຸສົນສ່ວນນີ້ ຈົ່ງໄດ້ມາຫຼອມລວມກັນເປັນຕະບະເປັນເດຊະ ເປັນພະລະປັດໄຈ ເອື້ອອຳນວຍນຳສົ່ງໃຫ້ພວກທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆໃນຊີວິດ, ຊີວິດຂອງຕົນໃຫ້ຈະເລີນ ຈະເລີນໄປດ້ວຍຊັບຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນ ໃນຄອບຄົວ ໃນເຮືອນຊານ ທາງສາຍງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສະຕິ ຈະເລີນດ້ວຍຈັກຂະ ຈະເລີນດ້ວຍປັນຍາ ອະລິຍະຍານະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ທັງສຸກອັນໄພບູນ ກ້າວສູ່ມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນເທີ້ນ. ກ່າວສຳໂມທະນີຄາຖາ ກໍຄືກ່າວຄຳອະນຸໂມທະນາ ພອຍຍິນດີຊື່ນຊົມນຳຄະນະຍາດໂຍມທີ່ໄດ້ທຳບຸນມື້ນີ້ ເປັນການປະສົມເກສອນເຮັດໃຫ້ບຸນຂອງເຮົາຫັ້ນ ມັນຈະເລີນງອກງາມຂຶ້ນໄປ. ຫຼືວ່າເວົ້າຄຳໜຶ່ງ ກໍຄືຟັງເທດນັ້ນແຫຼະ. ສ່ວນຫຼາຍເຮົາບໍ່ເຂົ້າໃຈຄຳວ່າເທດຫັ້ນນະ ໃນຄູເວົ້ານະໂມຕັດສະ ອັນນັ້ນຄືເທດ ບໍ່ແມ່ນເດ້ ບໍ່ແມ່ນເທດເດ້ ອັນນະໂມຕັດສະຫັ້ນ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ນີ້ ຄຳນອບນ້ອມຕົວນະ ບໍ່ແມ່ນວ່າເທດ ເຂົ້າໃຈບໍ່? ຄຳນອບນ້ອມ ສະແດງຄວາມເຄົາລົບນອບນ້ອມເພິ່ນ. ເທດນັ້ນ ພາສາທຳມະເພິ່ນເອີ້ນວ່າສະແດງ ເທດສະໜານັ້ນແປວ່າສະແດງ ຍົກຫົວຂໍ້ທຳມາອະທິບາຍໃຫ້ຟັງຫັ້ນນະ ອັນນັ້ນແຫຼະຄືເທດ ແຕ່ວ່າ ແຕ່ສ່ວນຫຼາຍຫັ້ນ ພະເພິ່ນເວົ້າເປັນພາສາບາລີ ເອົາ ຟັງ ຟັງ ເພາະເຮົາບໍ່ເຂົ້າໃຈ ຍ້ອນວ່າເຮົາບໍ່ຟັງນີ້ແຫຼະ. ຄວາມຮູ້ມັນຊິເກີດຂຶ້ນສາມທາງ ໜຶ່ງ ສຸຕະມະຍະປັນຍາ ສຸຕະແປວ່າຟັງ ຟັງຫຼາຍໆ ເຂົ້າໃຈບໍ່? ເພາະຫຍັງ? ເຮົາຊິໄປອ່ານ ບັດອ່ານບໍ່ເປັນລາງຄົນ ຈັກໜັງສືຢູ່ໃສທຳມະນະ ເຂົ້າໃຈບໍ່? ແຕ່ຄັ້ງພຸດທະການເພິ່ນກໍຟັງນີ້ແຫຼ້ວ ບໍ່ມີອັກສອນລະສາດດ້ວຍ ພະພຸດທະເຈົ້າເພິ່ນເທດ ເພິ່ນສະແດງ ພະພິກສຸ ແລ້ວກໍຟັງ ຕະຫຼອດເຖິງຍາດໂຍມຟັງ ຟັງເຂົ້າໃຈແລ້ວນຳເອົາໄປປະຕິບັດ ເດ້ ຄືເທດໄປເມື່ອຄືນນີ້ ເຫັນບໍ່? ຈະເຂົ້າໃຈໄດ້ສ່ຳໃດ? ເຂົ້າໃຈໄດ້ຂໍ້ໜຶ່ງກໍເອົາໄປປະຕິບັດ ໄດ້ຂໍ້ໜຶ່ງກໍເປັນປະໂຫຍດແລ້ວເດ້ ເພາະວ່າທຳມະມັນຄືຄຳສອນ ເຂົ້າໃຈບໍ່? ບໍ່ແມ່ນສິ່ງທີ່ເຮົາຊິໄປຂໍເອົາໄດ້ ອ້ອນວອນເອົາໄດ້ ເຂົ້າໃຈບໍ່? ເພາະວ່າປັນຍາຊິເກີດໄດ້ສາມທາງ ໜຶ່ງ ສຸຕະມະຍະປັນຍາ ການໄດ້ສະດັບຮັບຟັງມາຫຼາຍໆ ເປັນສິລິມົງຄຸນ ພະຫູສັກຈັນຈານັນ ໄດ້ຮຽນທຳມາຫຼາຍ ໄດ້ສະດັບຮັບຟັງໃສ່ໃຈຢູ່ເລື້ອຍໆ ເຫັນບໍ່? ຄັນບໍ່ຟັງກໍບໍ່ເຂົ້າໃຈແລ້ວ ຄືມື້ວານນີ້ເວົ້າໃຫ້ຟັງ ຜູ້ໃດຕັ້ງໃຈຟັງກໍໄດ້ເຂົ້າໃຈ ຜູ້ບໍ່ຟັງໄປຖາມເຂົາ ແມ່ນເຂົາຊິຮູ້ເລື່ອງ ບໍ່ຮູ້ເລື່ອງເລີຍເດ້. ສອງ ຈິນຕາມະຍະປັນຍາ ປັນຍາທີ່ເກີດຂຶ້ນໄດ້ຈາກການຄິດ ຟັງແລ້ວກໍຊົງໄວ້ໃນໃຈ ໂຍນິໂສມະນະສິການ ຊົງໄວ້ໃນໃຈໂດຍແຍບຄາຍ ນີ້ ແລ້ວກໍເອົາມາຄິດພິຈາລະນາ ແມ່ນຄວາມເພິ່ນເດ້ນີ້ເນາະ ເຮົາຫາມື້ຫາວັນ ມັນບໍ່ໄດ້ຖືກຈັກດີ້ ນີ້ເຫັນບໍ່? ຫາມື້ດີຫັ້ນນະ ມັນບໍ່ໄດ້ດີນຳມື້ຈັກດີ້ໃດ໋ ມັນດີນຳການກະທຳຂອງເຮົາພີ້ ມັນດີນຳຄວາມພ້ອມພີ້. ອັນນີ້ ແນວເຮົາເຂົ້າໃຈ ເຫັນບໍ່? ອັນນີ້ແຫຼະຄືຈິນຕາມະຍະປັນຍາ. ຕໍ່ມາພາວະນາມະຍະປັນຍາ ປັນຍາເກີດຂຶ້ນຈາກການທຳຈິດໃຫ້ສະຫງົບ. ຖ້າຈິດໃຈເຮົາສະຫງົບຕັ້ງໝັ້ນເປັນສະມາທິແລ້ວ ຊິຮູ້ເຫັນທຸກສິ່ງຢ່າງຕາມເປັນຈິງ. ເຮົານະບໍ່ໄດ້ເຫັນຕາມຄວາມເປັນຈິງເດ້ ເຫັນຕາມສົມມຸດເອົາຊື່ໆ ໂລກກະສະມັນຍາ ໂລກແຫ່ງການສົມມຸດເດ້. ຄວາມເປັນຈິງມັນບໍ່ແມ່ນຈັ່ງຊັ້ນ ບໍ່ຄືເຮົາເຂົ້າໃຈ ເຮົາເຂົ້າໃຈຜິດ ເຫັນຜິດເດ້. ເພາະນັ້ນຕັ້ງໃຈຟັງ. ເອົາ ລວບລັດມາເຖິງການທຳບຸນແຈກເຂົ້າ. ຈິງໆ ແລ້ວແຕ່ຄັ້ງພຸດທະການ ເຂົາເຈົ້າບໍ່ໄດ້ວ່າທຳບຸນແຈກເຂົ້າຈັ່ງຊີ້ດອກ ທຳບຸນອຸທິດໃຫ້ຜູ້ຕາຍ ວ່າຊັ້ນເຖາະໄປ. ແຕ່ພວກເຮົາອະ ທຳບຸນແຈກເຂົ້າ ເອົາ ແຈກກະແຈກ. ຈິງໆ ທຳບຸນອຸທິດໃຫ້ຜູ້ຕາຍ. ແລະ ແຕ່ຄັ້ງພຸດທະການຫັ້ນ ບໍ່ໄດ້ຕັ້ງກອງບຸນແນວນີ້ຫັ້ນນະ. ອັນນີ້ເປັນກອງບຸນທີ່ສົມມຸດຂຶ້ນມາອີກ ອັນນີ້ກໍໄດ້ ມາຈາກບໍລິຂານແປດ ເຂົ້າໃຈບໍ່? ເຮົາເອີ້ນອັດຖະ ອັດຖະແປວ່າແປດເດ້ ເປັນພາສາບາລີເດ້. ອັດຖະແປວ່າແປດ ແປດຢ່າງຫັ້ນເປັນບໍລິຂານຂອງພະ ເຄື່ອງຕ້ອງໃຊ້ຂອງພະ. ຖ້າບໍ່ມີສິ່ງທີ່ແປດຢ່າງນີ້ ພະເພິ່ນບໍ່ສາມາດຊິດຳເນີນຊີວິດຂອງເພິ່ນໄປໄດ້ຫັ້ນນະ ຄືຍາກ ເພາະວ່າມັນເປັນເຄື່ອງໃຊ້ເພິ່ນເດ້. ພິກສຸຜູ້ບວດອອກມາຫັ້ນນະ ຕ້ອງມີບໍລິຂານເຄື່ອງໃຊ້ເພິ່ນນີ້ແປດຢ່າງ. ເພິ່ນຈຶ່ງເອີ້ນອັດຖະ ອັດຖະແປວ່າແປດ. ເຮົາເລີຍວ່າກອງບຸນ ຖ້າຊິເວົ້າໃຫ້ຕົງໆ ກໍກອງແປດ. ມັນແປດບໍ່ ບາດພວກເຮົາມາຄິດເບິ່ງແດ່ ມັນກາຍແປດເລີຍບາດ ຈັກອີ່ຫຍັງບໍ່ຮູ້ທຸກຢ່າງ ແມ່ນບໍ່? ອັດຖະແປວ່າແປດ ແປດນັ້ນມີຫຍັງແດ່? ຜ້າສີ່ ເຫຼັກສາມ ນ້ຳໜຶ່ງ ສີ່ ສາມ ໜຶ່ງ ເປັນແປດ. ຢ່າໄປຕີໃສ່ເລກ ໄປຈິບຫາຍໄປວອດອີກບາດ. ຜ້າສີ່ຢ່າງ ມີຫຍັງແດ່? ນີ້ ຜ້າສະບົງ ຜ້າຈີວອນ ແລ້ວກໍຜ້າສັງຄາຕິງ ແລ້ວຜ້າປະຄົດແອວ ແມ່ນບໍ່? ຫັ້ນເດ້ ຜ້າສີ່ ເອົາໂຕໜຶ່ງຫັ້ນ ໂຕໜຶ່ງຫັ້ນເປັນຜ້າກອງນ້ຳຊະ. ເພາະໃນຜ້າໄຕມັນມີສາມຢ່າງນະ ໄຕກໍແປວ່າສາມເດ້ ແມ່ນແຕ່ວ່າ ຜ້າສະບົງ ຈີວອນ ສັງຄາ ສາມແລ້ວ. ແລ້ວບັດມາບວກໃສ່ກັນກັບຜ້າກອງນ້ຳຫັ້ນເດ້ ເຮົາເອີ້ນວ່າທຳມະກົກຫັ້ນນະ. ເປັນຫຍັງຈຶ່ງມີຜ້າກອງນ້ຳ? ພໍ່ຍາຄູນະໄປຕັກເອົານ້ຳໃນໜອງເດ້ ມາສັນ ມັນຢ້ານແມງໄມ້ເຂົ້າໄປຊິກິນແມງໄມ້ເດ້ບາດນີ້ ແມ່ນແຕ່ມີໜຽວຈັກຫຍັງລະຢູ່ໃນຫັ້ນນະ ເພິ່ນໃຫ້ກອງເອົາ ເຂົ້າໃຈບໍ່? ຊຸມື້ນີ້ບໍ່ກອງກໍໄດ້ນີ້ ເຫັນບໍ່? ມັນຊິອີ່ຫຍັງຊິເຂົ້າໄປຕາຍຢູ່ໃນຫັ້ນນະ ແມ່ນແຕ່ມັນມີເບິດລະນີ້ ແມ່ນແຕ່ວ່າເຮົາກໍບໍ່ໄດ້ຈຳເປັນໄດ້ ແມ່ນແຕ່ວ່າ ເພາະເຂົາກອງໄວ້ແລ້ວເດ້ນີ້ ທຸກຢ່າງ ມີຜ້າສີ່ ຈື່ແລ້ວເນາະ ອັນກອງແປດຊຸມເຈົ້າຫັ້ນ ເຫຼັກສາມ ຜ້າສີ່ ຜ້າປະຄົດແອວແດ່ ເອົາ ຕົວໜຶ່ງ. ໄອ້ເຫຼັກສາມຫັ້ນມີຫຍັງແດ່? ເອົາເປັນຜ້າຫ້າຊະໄປ ມັນຈະງ່າຍຊະເນາະ ຈະເປັນຫ້າ ຜ້າຫ້າ ເຫຼັກສາມ ຫ້າສາມ ບາດນີ້ ເອົາ ຊິວ່າເປັນເລກອີກແລ້ວບາດນີ້ ຈ້ອງໃສ່ກັນ. ຜ້າສະບົງຈີວອນ ສັງຄາຕິງ ປະຄົດແອວ ມາບວກໃສ່ຜ້າກອງນ້ຳຫັ້ນເດ້ ເປັນຜ້າຫ້າຊະ ເອົາຈັ່ງຊີ້ຊະ. ເຫຼັກສາມ ເຫຼັກສາມມີຫຍັງແດ່? ນີ້ ບາດ ເປັນເຫຼັກເດ້ເນາະ. ແລ້ວມີຫຍັງອີກ? ເຫຼັກສາມຢ່າງຫັ້ນນະ ມີເຂັມເນາະ ເຂັມເຮົາໄປຫຍິບ ມັນບໍ່ມີອັນຈັກຄືຊຸມື້ນີ້ເດ້ ແຕ່ກີ້ຍາຄູຕ້ອງຫຍິບເອງເດ້ນີ້ນະ ຫຍິບ ມັນຈັ່ງຊິງາມເທົ່າໃດ ອຸລຸດອີລີດຢູ່ແລ້ວເນາະ ຜ້າ ໃຫ້ເຮົາຫຍິບເອງນະ. ເຫຼັກສາມອັນ ອັນຕໍ່ມາເດ້ ມີແທຫັ້ນເດ້ ບໍ່ມີ ມີແຕ່ຊິບວດໄດ້ຊະບໍ່ ຍາຄູ ຊິຫຼົກເອົາຊະບໍ່ ເຫັນບໍ່? ມັນກໍເລີຍໄດ້ເປັນຜ້າຫ້າເຫຼັກສາມ ມາລວມເຂົ້າກັນກອງໜຶ່ງຫັ້ນເປັນກອງ ແມ່ນບໍ່? ເປັນກອງແປດ ແມ່ນແຕ່ວ່າຫ້າກັບສາມເປັນແປດບໍ່? ນັ້ນ ຍາຄູຕ້ອງມີສິ່ງນີ້. ເອົາ ບາດນີ້ ເອົາ ໄອ້ໂຕຜ້ານີ້ ຕັດອອກໄປກໍໄດ້ ຜ້າກອງນ້ຳ ເອົາ ມັນກໍເຫຼືອເຈັດແມ່ນບໍ່? ຫຼືວ່າມີກໍໄດ້ ບໍ່ມີກໍບໍ່ໄດ້ໃຊ້ຊ້ຳ ຜ້າກອງນ້ຳ ຍາຄູບໍ່ໄດ້ໄປຫາກິນນ້ຳໃນອັນນັ້ນຊ້ຳ ໄປກິນທຳໄມເຈົ້າຢາກໄຫຼຕາຍ ເຂົາໄປໃກ້ສວນຢາງ ເຂົາກໍຕາຍມັບເລີຍ ແມ່ນແຕ່ວ່າ ແຕ່ກີ້ຂ້ອຍເຄີຍໄປເມບກິນຮອດໃນຮອຍຄວາຍພຸ້ນ ບໍ່ໄດ້ເປັນພະຍາດຫຍັງ ເປົ່າອອກ ດູດກິນເລີຍ ຊຸມື້ນີ້ໄປກິນແທ້ແມ່ ຄົວຮອດຊິບໍ່ມີຮອດຮອຍຄວາຍ ຊຸມື້ນີ້ແມ່ນແຕ່ວ່າ ມັນໄຫຼຕາຍເບິດເລີຍ ຄວາຍກໍໄດ້ ມັນເປັນຄວາຍເຫຼັກແຫຼະ ມັນບໍ່ກິນຮອດຫຍ້າຊ້ຳ ມັນກິນນ້ຳມັນ ກິນເງິນພຸ້ນ ກິນຮອດໄຮ່ນາພຸ້ນ ເຫັນບໍ່? ຄວາຍໂຕນີ້ ສະໄໝໃໝ່ເດ້ ມ້າປົງເຂົາ ເສົາອອກດອກ ຜູ້ຍິງອອກນອກບ້ານ ມານທ້ອງກອງນ້ຳຕາ. ເອົາ ມ້າຄືປົງເຂົາ ອັນແງ່ນໆໆໆຫັ້ນ ໃນມໍເຕີໄຊຫັ້ນ ແທນມ້າ ແຕ່ກີ້ຂີ່ມ້າ ບາດມັນອອກເຂົາລະ ເສົາພັດອອກດອກ ເສົາໄຟຟ້າຫັ້ນນະ. ຜູ້ຍິງອອກນອກບ້ານ ມານທ້ອງກອງນ້ຳຕາ ແນ່ນອນແລ້ວ ມັນອອກນອກບ້ານໄປ ຈັກໄປນອນນຳຫົວຜູ້ໃດກໍບໍ່ໄດ້ອຶດເລີຍ. ສະໄໝຄົນທີ່ຊິໄປຟັງເພງບ້າ ເຂົ້າບ້າຫາເພິ່ນ ເງິນຊິເປັນລາຄາ ຫາບໍ່ກິນຄວາຍຕູ້. ເງິນນັ້ນເປັນລາຄາ. ໄປຟັງຜີບ້າ ຊຸມື້ນີ້ເຫັນທີ່ຄົນເວົ້າບໍ່ເຕັມບາດນະ ລຸມໄປຟັງ ຈ້າງມາຟັງອີກໄດ້ ຕະຫຼົກຫັ້ນເດ້. ແມ່ນແຕ່ວ່າຜີບ້າ ຕອນເວົ້າຄືຜີບ້າບໍ່ເຕັມບາດ ໄປຫົວ ຈ້າງມາເບິ່ງອີກໄດ້ບາດນີ້. ນັ້ນແຫຼະ ຄົນທີ່ໄປຟັງຜີບ້າ ຄັນເຫັນພະຄືບ້າລາຍໝາກໄມ້ ໂອ້ຍ ຝັນຫັ້ນຝັນນີ້ ພັດເຊື່ອໄດ້ບາດນີ້. ບັດພະດີໆເວົ້າໃຫ້ຟັງ ສອນພັດບໍ່ຟັງ. ພະເວົ້າຄືບໍ່ເຕັມບາດເນາະ ມື້ນີ້ຝັນເຫັນຄວາຍຕູ້ ມື້ນີ້ຝັນເຫັນເຜິ້ງເຫັນມິ້ນ ຕາຕີໄປເລີຍບາດນີ້. ພັດຊິໄປເຊື່ອຫຍັງຄວາມຝັນ? ຄັນຝັນມັນດີ ພັດຊິໄປເຮັດວຽກເຮັດຫຍັງ ນອນຂາຂຶ້ນຫ້າງ ຝັນຢູ່ຫັ້ນແຫຼະ ຄັນມັນດີ. ແມ່ນແຕ່ວ່າ ກໍຍັງວ່າຝັນ ກໍຍັງວ່າໄດ້ແຕ່ຝັນ ເຂົ້າໃຈບໍ່? ພັດໄປເຊື່ອໄດ້ບາດນີ້. ນັ້ນ ມັນໜ້າຄິດບໍ່? ຂ້ອຍເວົ້າໃຫ້ຟັງເຮີ້. ນັ້ນແຫຼະ ສະໄໝຄົນດີຊິໄປຟັງຜີບ້າ ເຫັນຍາຄູຊິບໍ່ເຕັມບາດ ພາຍອັນສັບປະທົນ ຄືນັ່ງຄຶມໆຢູ່ ພັດໄປຫາກາບໄດ້ບາດ. ໂອ້ຍ ຝັນຫຍັງເນາະ ຂ້ານ້ອຍ ເພິ່ນວ່າ ເອົາອີກແລ້ວ ໄປຖາມຄວາມຝັນນະ ປານຝັນບໍ່ເປັນເວີຍເນາະ ມັນກໍຝັນໂລດເດ້ ຍາຄູຫັ້ນກໍໄດ້. ບໍ່ທັນຕາຍ ມັນກໍຝັນຢູ່ແລ້ວ ແມ່ນແຕ່ວ່າ ຝັນອີ່ຫຍັງເນາະ ເພິ່ນວ່າ ມີແມ່ອອກອັນໜຶ່ງໄປຫາພະ ພະເພິ່ນວ່າ ຝັນເຫັນເສືອແມ່ລູກອ່ອນ ລູກມັນສາມໂຕ. ເຮີ້ ໄດ້ຄວາມຝັນລະລິບມາບາດນີ້. ມາຖາມພະ ພະເພິ່ນວ່າ ແປໃຫ້ຂ້ານ້ອຍຟັງດູ ວ່າຊັ້ນ. ພະເພິ່ນຝັນວ່າຄວາຍແມ່ລູກ ເສືອ ຄວາຍແມ່ລູກອ່ອນ ເສືອແມ່ລູກອ່ອນ ລູກມັນສາມໂຕ. ຝັນແປວ່າມັນຊິກິນຫົວເຈົ້າວ່າ ຄຽດຕາຍໄປ. ຖາມດີໆກໍເປັນເວົ້າໄປ ທີ່ໄມບໍ່ຮູ້ກໍວ່າແດ່ ເພິ່ນວ່າ. ເສືອຊຸມນີ້ລະວັງເດີ ມັນຊິກິນເຂົ້າໃນເລົ້າຊຸມເຈົ້າ ກິນຮອດໄກ່. ມາກໍຂາຍເຂົ້າ ຂາຍໄກ່ເບິດຫຼາຍເຕີບ ໄປຊື້ເສືອເພິ່ນຫັ້ນແຫຼ້ວ. ບາດມັນອອກເລກຊິອອກວ່າຊັ້ນ ສັ່ນຈອກໆໆ. ໝໍໜຶ່ງເຕະນ້ອງຊາຍຕົກຕະລ່າງ ມັນຊື້ເລກຫຼາຍ ນ້ອງພັດໄຫ້ ວິທະຍຸມັນຈວດໆ ເຕະນ້ອງຕົກຕະລ່າງເລີຍ. ບາດມັນອອກ ມັນບໍ່ອອກເສືອຕິບາດນີ້ ໂອ້ຍ ຊັອກເລີຍ. ໂອ້ຍ ຄັນຟັງຄວາມອາຈານກໍຊິບໍ່ເສຍດອກ ເສືອກິນເບິດເຂົ້າສອງກະສອບ ເພິ່ນວ່າ. ໄກ່ອີກ ຈັກມັນໄປກ່ຽວຫຍັງກັບເພິ່ນບາດນີ້ ເຫັນບໍ່? ເສືອຂົບຫົວ. ໃຫ້ຟັງຄວາມຝັນ ເຫັນບໍ່? ນາຍຄົນດີໄປຟັງຜີບ້າ ເຂົ້າບ້າຫາເພິ່ນ ເງິນຊິເປັນລາຄາ ຫາບໍ່ກິນຄວາຍຕູ້. ຫາໂຕໃດຊິໄປກິນອັນລົດຄອມພິວເຕີເນາະ ເຊີນມັນແດ່ ຜີປອບກໍກິນມັນໂລດ ຄັນກິນໄດ້ ແມ່ນບໍ່? ມັນເປັນຈັ່ງຊັ້ນ ເຮົາກໍເລີຍມົວ. ເອົາ ເວົ້າເລື່ອງກອງບຸນເນາະ ລາມມາຮອດພີ້ ຂ້ອຍກໍໄດ້ເລີຍສະໃຫ້ຊະ ຢ້ານມັນຄັນຊຸມເຈົ້າ ຄັນຫຼືບໍ່ແມ່ໃຫຍ່? ນັ້ນແຫຼະ ກອງແປດ ເຂົ້າໃຈບໍ່? ອັດຖະຫັ້ນ ບາດນີ້ຫັ້ນ ຕັດອອກກໍໄດ້ ຄືຜ້າກອງນ້ຳຫັ້ນນະ ມັນບໍ່ໄດ້ໃຊ້ແລ້ວ ເຂົ້າໃຈບໍ່? ເຫຼືອເຈັດແມ່ນບໍ່? ເອົາ ສົມມຸດວ່າ ເຮົາບໍ່ມີເຂັມເດ້ ກໍໄດ້ຢູ່ບໍ່? ກໍໄດ້ ເພາະວ່າຊຸມື້ນີ້ເຂັມຍາຄູກໍຮອດບໍ່ໄດ້ຫຍິບຊ້ຳ ເພາະວ່າມັນມີຈັກເບິດແລ້ວເນາະ ບໍ່ຢູ່ຫຍິບອຸລຸດອີລິດ ເພາະວ່າບໍ່ງາມ ບໍ່ເປັນເລື່ອງ ເພິ່ນເອົາໄປໃຫ້ຈັກເຂົາຫຍິບ ຄາວດຽວແຈດແລ້ວແຫຼະ ແມ່ນແຕ່ວ່າ ແລ້ວເຂັມກໍເລີຍກາຍເປັນແນວບົ່ງສຽນເລີຍບາດນີ້ ແລ້ວບໍ່ໄດ້ໃຊ້ ເອົາ ສົມມຸດເອົາອອກສອງເນາະ ກໍຍັງເຫຼືອຫົກເດ້ບາດນີ້ ຈາກແປດອອກສອງເນາະ ແມ່ນບໍ່? ມີຫຍັງບາດນີ້? ມີດແຖນະ ຂາດບໍ່ໄດ້ຍາຄູ ມີດແຖທີ່ແຖຜົມຫັ້ນນະ ເຂົ້າໃຈບໍ່? ຍາມ ເພາະວ່າທຸກ 15 ວັນເພິ່ນຊິໄດ້ແຖຜົມ ບາງເທື່ອອັນ 7 ວັນຊະ ອາດຕະມານີ້ 7 ວັນຢາກແຖແຫຼະ ມັນຄັນ ຂ້ອຍຍັງວ່າບໍ່ມີຢາບໍ່ມາລູບໃສ່ ບໍ່ໃຫ້ມັນປົ່ງເລີຍນີ້ ຂີ້ຄ້ານແຖ ລູບໃສ່ເບິດຫົວຍາຄູ ມັນຈັ່ງບໍ່ໄດ້ສິກ ໃຫ້ມັນເຫຼືອມມາບໆຢູ່. ບໍ່ມີຜົມໃຫ້ອອກ ຂ້ອຍລະຂີ້ຄ້ານແຖ ແຖບໍ່ໄດ້ ໂອ້ຍ ມັນຄັນ ຂ້ອຍຢາກໄດ້ຢູ່ ຍາຄູຜູ້ໃດບວດ ເອົາລູບໃສ່ໃຫ້ມັນ ບໍ່ໃຫ້ມັນປົ່ງ ໃຫ້ເພິ່ນເຫຼືອມມາບໆຢູ່ ຈັ່ງຊິບໍ່ເປືອງມີດແຖເນາະ. ຕົວມີດແຖນີ້ຈຳເປັນບໍ່ແມ່ອອກ? ຈຳເປັນເນາະ ບໍ່ ເຫັນບໍ່? ແລ້ວກະບາດ ເອົາ ສອງຢ່າງ ແລ້ວກະຜ້າ ເອົາ ບາດນີ້ ຜ້າໄຕ ກະເຫຼືອແຕ່ບໍລິຂານຫົກແມ່ນບໍ່ ບາດນີ້ຫັ້ນນະ ຖືວ່າບວດໄດ້ຍາຄູນີ້ນະ. ເຮົາພັດວ່າກອງບຸນ ເອົ້າ ກອງບຸນກະບຸນຊະ ຈິງໆແລ້ວ ກອງບຸນໃຫຍ່ຫັ້ນນະ ຄືສິນຫ້າຫັ້ນນະ ແມ່ອອກເດີ ກອງບຸນໃຫຍ່ສິນຫ້ານະ. ໂອ້ຍ ເຈົ້າບໍ່ມີສິນ ມັນຈັ່ງບໍ່ມີບຸນຊຸມື້ນີ້ນະ. ກະຍັງວ່າ ສີເລນະ ສຸຄະຕິງ ຢັນຕິ ຫັ້ນເດ້. ສຸ ແປວ່າດີ ແປວ່າງາມ ແປວ່າງ່າຍ, ຄະຕິ ແປວ່າໄປ. ຄັນມີສິນແລ້ວໄປດີ ໄປງາມ ໄປງ່າຍ. ເຈົ້າລອງຜິດສິນເບິ່ງແມ ຄັນບໍ່ໄປທຸກໄປຍາກໂລດ. ໄປເຫັນຕຳຫຼວດຂາສັ່ນຈອກໆໆໆ ຕາຍກູບາດນີ້ ເພິ່ນວ່າ. ແນ່ ມັນຜິດສິນຕົວຫັ້ນນະ. ເອົາ ສົມມຸດຕົວເມຍບາດນີ້ ຢູ່ລຳບາກເລີຍ ຢ້ານເຂົາຮູ້ ແມ່ນແຕ່ໄປຫຼິ້ນສາວ ຫຼືໄປຊ່ອນເງິນໄວ້ຫັ້ນນະ ຍັກຍອກເງິນໃນເຮືອນຫັ້ນເດ້ ຊິໄປໃຫ້ກິກກັກເພິ່ນຫັ້ນເດ້ ເຂົ້າໃຈບໍ່? ຂາສັ່ນຈອກໆໆໆ ຢ້ານເມຍຮູ້ ມັນຜິດສິນ. ລັກເມຍ ໄປລັກຂອງເຂົາ ເອົ້າ ເຈົ້າຊິໄປລັກ ເຈົ້າຊິໄປສຸກຢູ່ບໍ່? ຈອບຢູ່ຫັ້ນແຫຼະ ຢ້ານເຂົາເຫັນເນາະ. ເຖິງປານໃດມັນຊິຫຼັບກໍໄດ້ບາດນີ້ ເຖິງປານໃດມັນຊິນອນ ຢ້ານໝາເຫົ່າກໍທໍ່ກັນບາດນີ້ ແມ່ນຕົວະ? ໄປທຸກໄປຍາກ ມັນໄປຜິດສິນ. ລອງໄປມີສິນເບິ່ງແມ ໄປເຮີ້ຍ ໄປວັດຊວນໝູ່ພ້ອມ ແມ່ນແຕ່ວ່າ ຊວນໝູ່ພ້ອມ ຂ້ອຍຊິໄປວັດຫັ້ນວັດນີ້ ໄປທານໄປຫັ້ນໄປນີ້ ວ່າຊິໄປລັກ ຊິບອກຢູ່ບໍ່? ຂ້ອຍຊິໄປລັກເດີ ຊິບອກ. ນີ້ ມັນໄປທຸກໄປຍາກ ກໍຍັງວ່າ ນັ້ນແຫຼະ ຖ້າມີສິນນະ ມັນໄປສຸຄະຕິ ໄປດີ ໄປງາມ ໄປງ່າຍ ໄປສະດວກ ມາສະບາຍ. ພໍ້ຕຳຫຼວດກໍບອກອີກເດ້ ຂ້ອຍຊິໄປສັງຄະທານ ໄປນຳບໍ່? ອັນນີ້ຂ້ອຍຊິໄປລັກ ໄປນຳຂ້ອຍບໍ່? ກ້າບໍ່? ບອກຕຳຫຼວດ. ເຮີ ນັ້ນ ເຫັນບໍ່? ນັ້ນລະ ສີເລນະ ສຸຄະຕິງ ຢັນຕິ ຄົນຊິໄປສູ່ສຸຄະຕິເພາະສິນ. ສີເລນະ ໂພຄະສຳປະທາ ຄົນຊິມີໂພຄະຊັບສົມບັດເພາະສິນ. ພວກສັງເກດຢູ່ບໍ່? ພວກເຈົ້າແຕ່ງງານໃໝ່ຫັ້ນນະ ມີໄວໆເດ້ ຈາກບໍ່ໄດ້ມີຫຍັງ. ອາດຕະມາມາມອງພາບຄືນຫຼັງແລ້ວ ໂອ້ ເປັນຕາສັງເວດ. ຊິເອົາລູກເອົາເມຍພໍ່ແມ່ແຕ່ງໃຫ້ ຄືກະຈອກຕາຍແທ້. ຄືຂ້ອຍນີ້ນັກເລງແທ້ນີ້ ກໍບໍ່ໄດ້ໃຫ້ພໍ່ແມ່ແຕ່ງໃຫ້ຂ້ອຍເດີ ຊິບອກໃຫ້ ຜູ້ລ້ຽງມາກໍທຸກພໍຕາຍແລ້ວ. ອັນນີ້ບໍ່ໄດ້ມີຫຍັງ ເອົາກຳປັ້ນນີ້ໄປສູ້ກັນກັບເມຍ ຄືໂງ່ຕາຍແທ້. ມັນກໍພາເຂົາມາທຸກຊັ້ນຕົວະບໍ ຮັກເຂົາ ພັດຊິໃຫ້ເຂົາທຸກນຳຕົວເອງຊັ້ນບໍ? ຄືບໍ່ຫາເງິນໃຫ້ມັນໄດ້ຊະກ່ອນ ເຂົາມາຢູ່ນຳເຂົາກໍຊິມີຄວາມສຸກ. ອັນນີ້ບໍ່ມີຫຍັງ ລາງເທື່ອໄປເພິ່ງເມຍ ສ່ຳໜ້າໂຕເມຍ ແມ່ນແຕ່ວ່າ ຕົວເອງກໍບໍ່ເປັນຕາສະແຕກແດ່ບາດນີ້ ຫາຫຍັງກໍບໍ່ໄດ້ບາດນີ້ ໄປຊົນຜ້າຖົງເຂົາຢູ່. ເຮົາຕ້ອງເປັນຜູ້ນຳເຂົາ ຊັ້ນຕົວະເປັນຜູ້ຊາຍນະ ຕ້ອງສະແຫວງຫາຊັບເດ້. ຫຼັງຈາກໄດ້ເງິນໄດ້ທອງພໍປະມານແລ້ວ ສ່ວນເປັນຂອງເຮົາ ເຂົ້າໃຈບໍ່? ເມຍມາເຂົາກໍຊິໄດ້ເພິ່ງເຮົາ ເຂົ້າໃຈບໍ່? ເຮົາເປັນຜູ້ປົກຄອງ ບັດຍາມເຈັບຍາມປ່ວຍຍາມໄຂ້ ນູ້ນນີ້ນັ້ນ ເປັນທຸກເປັນຮ້ອນ ມັນກໍເປັນໄດ້ແຫຼະ. ອັນນີ້ບໍ່ໄດ້ມີຫຍັງ ພໍ່ແມ່ຂາຍງົວພຸ້ນ ຂາຍນາພຸ້ນ ແຕ່ງເມຍໃຫ້ ໂອ້ຍ ໂງ່ ແລ້ວກໍຈະຊິເອົາຊະ. ເອົ້າ ດ່າແສບເລີຍເນາະ. ແມ່ນແຫຼະ ມັນຊິໂງ່ແທ້ໆ ຜູ້ຊາຍນັ້ນນະ ເຫັນບໍ່? ສ່ວນຫຼາຍເປັນແນວນັ້ນ ແມ່ນແຕ່ວ່າ ຂາຍນາຂາຍໄຮ່ມາແຕ່ງງານໃຫ້ລູກ ໂອ້ຍ ຂ້າງົວພຸ້ນນະ ຂ້າຄວາຍພຸ້ນນະ. ຜົນສຸດທ້າຍກໍມາຂໍເງິນນຳແມ່ຄືເກົ່າ ແທນທີ່ຊິເອົາມາໃຫ້ເພິ່ນ. ແມ່ນຫຍັງຊັ້ນ ພວກເຮົາກໍເລີຍທຸກຍາກເລີຍ. ແຕ່ງງານກັນໃໝ່ໆ ເພິ່ນດີຕໍ່ກັນ ເພິ່ນຮັກກັນ ເພິ່ນມີສິນເດ້ຫັ້ນນະ ໄດ້ອີ່ຫຍັງກໍມາອ້າງເມຍເດ້ ໄດ້ເງິນ 1000 ເອົາມາໃຫ້ເມຍໂລດ ຢາກໃຫ້ເມຍຍ້ອງ ບໍ່ຕ້ອງ ແມ່ນແຕ່ວ່າ ບໍ່ຢາກໄດ້ຂໍເອົາ ເຂົາກໍໃຫ້. ບັດເພິ່ນເລີ່ມມີ ແລະ ມີວີໂກ້ຊະ ບັດນັ້ນເລີ່ມໂກ້ໄດ້ ເລີ່ມຫຼົງຕົວເອງ ແລະ ເລີ່ມລັກເມຍແລ້ວໄດ້ ບັດຜິດສິນແລ້ວ ບັດນີ້ມີກິກມີກັກຂຶ້ນໄດ້ ບັດນີ້ ຫຼືວ່າໄດ້ເງິນແລ້ວກໍ ທຳອິດກໍຕົວະເມຍນ້ອຍໆ ສົມມຸດໄດ້ 10,000 ເພິ່ນຫັກໄວ້ແລ້ວ 2000 ເພາະເພິ່ນເລີ່ມຂີ້ຕົວະໄດ້ ບັດນັ້ນຜິດສິນແລ້ວ ບັດໂພຄະຊັບຫາຍເລີຍ ບັດຈັກໜ້ອຍກໍໄປຊື້ອັນນັ້ນໃຫ້ເມຍເນາະ ໃຫ້ຜູ້ສາວ ໃຫ້ກິກໃຫ້ກັກ ສ້າງເຮືອນ ຊື້ລົດໃຫ້ ຕົວໃຫຍ່ຂຶ້ນ ໃຫຍ່ຂຶ້ນເດ້ ບາດນີ້ຊັບສົມບັດເບິດເລີຍ ຜິດກັນຄອບຄົວເຮືອນຊານ. ນັ້ນແຫຼະ ສີເລນະໂພຄະສຳປະທາ ຄົນຊິມີໂພຄະຊັບເພາະສິນ ເພາະເບິດ ເພາະຜິດສິນເລີຍ ຊັບຫາຍໂລດເດ້. ເອົາແມ້ ຜູ້ໜຶ່ງຫັ້ນເຂົາຊື້ຕົງຕົວເມຍໄດ້ ມາໃຫ້ເມຍຄູນຂຶ້ນຄູນ ໝໍໜຶ່ງນະນອກໃຈເມຍ ເອົາເບິ່ງ ບັກໃດຊິຈິບຫາຍ ແມ່ນແຕ່ວ່າ ນັ້ນ ພວກເຮົາແຫຼະໄປບໍ່ເຂົ້າໃຈທຳມະຫັ້ນນະ ເຮົາເຮັດຜິດ ມັນຈຶ່ງວິບັດນະ ທຸກສິ່ງຢ່າງນະ ເຂົ້າໃຈບໍ່? ສີເລນະໂພຄະສຳປະທາ ຄົນຊິມີໂພຄະສົມບັດເພາະສິນ. ສີເລນະນິບພຸຕິງຍັນຕິ ຄົນຊິມີຄວາມສຸກ ມີຄວາມເຢັນຈິດເຢັນໃຈເພາະສິນ. ເປັນຫຍັງຊຸມື້ນີ້ເຮົາຈັ່ງວ່າບໍ່ເຢັນໃຈ? ມັນຊິເຢັນຈັ່ງໃດ? ຜົວກໍໄປທາງ ເມຍກໍໄປທາງ ລູກກໍໄປທາງ ຕ່າງຄົນຕ່າງຜິດສິນ. ບາດນີ້ບ້ານເມືອງກໍຂາດລະບຽບວິໄນເລີຍບາດນີ້. ເອົາຕິຊະ ພໍ່ບ້ານກໍໄປພໍພໍ່ບ້ານ ພໍ່ບ້ານກໍໄປຢູ່ຂອກບ້ານພຸ້ນ. ຂ້ອຍເວົ້າບ້ານຂ້ອຍເດ້ ບໍ່ໄດ້ແມ່ນເວົ້າບ້ານທຸກເຈົ້າ. ພໍ່ບ້ານກໍເລືອກທີ່ມັກ ລັກທີ່ຊັງ. ປົກກະຕິພໍ່ບ້ານນັ້ນຕ້ອງນັ່ງຢູ່ໃນຫົວໃຈຂອງຊາວບ້ານເບິດທຸກຄົນໄດ້ເລີຍ. ບໍ່ເລືອກທີ່ມັກລັກທີ່ຊັງ. ພໍ່ກໍຍັງວ່າ ຄືພໍ່ຮັກລູກນີ້ເດ້. ອັນນີ້ພໍ່ບ້ານ ຂ້ອຍເວົ້າບ້ານຂ້ອຍເດີ ຈັກໜ້ອຍຊິໄປເຄືອງ. ເຂົາຊິມາເຊັນໜັງສື ບໍ່ເຊັນໃຫ້ ບໍ່ແມ່ນພີ່ນ້ອງເພິ່ນ. ຄັນເຊັນກໍເອົາເງິນບັກຫຼາຍໆພຸ້ນ. ຄັນພີ່ນ້ອງເພິ່ນ ອັນໃດແຫຼະຫຳ ເພິ່ນວ່າ ບໍ່ເອົາ. ອັນນັ້ນມັນເປັນພໍ່ບ້ານໄດ້ຢູ່ບໍ່ລະ? ພໍ່ບ້ານມັນຕ້ອງເປັນທີ່ເພິ່ງໃຫ້ຊາວບ້ານທັງເບິດ ບໍ່ເລືອກທີ່ມັກລັກທີ່ຊັງ ເຂົ້າໃຈບໍ່? ນັ່ງຢູ່ໃນຫົວໃຈຂອງເຂົາ. ນັ້ນແຫຼະຄືຫຼັກບ້ານເລີຍ ພໍ່ບ້ານນະເປັນຫຼັກບ້ານ. ພວກທີ່ເຮົາໄປຫາສູດຫຼັກແກນຫຼອນ ເອົາຍາຄູໄປສູດ ຍາຄູກໍບໍ່ຈັກທີ່ໄປສູດ ຈັກຊິຕາຍຊິຍັງບາດ. ຂ້ອຍບໍ່ໄດ້ໂງ່ເດ້ ຂ້ອຍຊິໄປສູດຫຼັກ ແມ່ນແຕ່ວ່າ ສູດຫົວພໍ່ໃຫຍ່ບ້ານພຸ້ນ ເຂົ້າໃຈບໍ່? ໃຫ້ມັນຕັ້ງຢູ່ໃນກາງ ຢ່າເອນຊ້າຍເອນຂວາ ຢ່າເລືອກທີ່ມັກລັກທີ່ຊັງ. ມັນຕ້ອງເປັນຈັ່ງຊັ້ນ ເຂົ້າໃຈບໍ່? ຫັ້ນ ມັນຈັ່ງດີ. ຄັນຊັ້ນແລ້ວ ໂອ້ຍ ພັງ ພັງທະລາຍເລີຍຫັ້ນນະ ນີ້ລະ. ນັ້ນແຫຼະ ຕອນມັນກະເຢັນ ຄັນພໍ່ບ້ານນັ້ນນະເຢັນເບິດຄົນໃນໝູ່ບ້ານ ແມ່ນແຕ່ວ່າ ບາດນີ້ລູກບ້ານມີສິນກະເຢັນຮອດພໍ່ໃຫຍ່ບ້ານ ເຢັນບ້ານເຢັນເມືອງ. ຄອບຄົວໃດມີສິນນະ ບໍ່ຄ່ອຍມີບັນຫາ ເຂົ້າໃຈບໍ່? ພະມີສິນນີ້ກະເຢັນໂຍມໃດ໋ ພະບໍ່ມີສິນນີ້ກະຮ້ອນເບິດໂຍມກະ. ເອົາໄປມາເຮັດຜິດສິນຜິດທຳ ກິນເຫຼົ້າເມົາສຸລາ ກະຈິບຫາຍເລີຍບາດນີ້ ເຮັດໄປທົ່ວທີບທົ່ວແດນນະ. ໂຢ ມັນກະຮ້ອນຕົວະບາດນີ້ ນີ້ ຜິດສິນນະພັງທະລາຍເລີຍ ເຂົ້າໃຈບໍ່? ຍ້ອນວ່າເຮົາຂາດສິນຂາດທຳ ມັນຈຶ່ງອອກຮ້ອນເບິດ. ຖ້າລູກມີສິນເຢັນພໍ່ເຢັນແມ່ ພໍ່ແມ່ມີສິນເຢັນລູກ ເຂົ້າໃຈບໍ່? ສີເລນະນິບພຸຕິງຍັນຕິ ກະດຽວ ນິບພຸຕານິບພຸຕິງ ແປວ່າເຢັນ ນັ້ນ ເຢັນໄປເບິດເລີຍ. ຄັນມີສິນຫັ້ນນະ ເຂົ້າໃຈ ເຢັນບ້ານເຢັນເມືອງ ຊິວ່າຈັ່ງຊັ້ນ ບໍ່ແມ່ນໜາວເດ້ ເຢັນກັບໜາວບໍ່ໄດ້ຄືກັນເດ້ ແມ່ນບໍ່? ອັນໜຶ່ງໜາວ ອັນໜຶ່ງມັນເຢັນຫັ້ນເດ້ ເຂົ້າໃຈບໍ່? ແຕ່ຊັ້ນກໍວ່າຕູ້ໜາວແລ້ວເຮັດຕູ້ເຢັນເນາະ ເຂົາບໍ່ໄດ້ເອີ້ນຕູ້ໜາວ ຕູ້ເຢັນກັນວ່າ ສະແດງວ່າເຢັນກັບໜາວຄົນລະຢ່າງກັນເລີຍ ແມ່ນບໍ່? ຄືກັນກັບລົມກັບອາກາດເດ້. ໂອ້ຍ ເປັນລົມ ເພິ່ນວ່າ ຄືບໍ່ວ່າເປັນອາກາດ ແມ່ນແຕ່ວ່າມັນກໍຕ່າງກັນຫັ້ນນະ. ເອົາ ທີນີ້ ວົກມາເຖິງບຸນເນາະ ບຸນແຈກເຂົ້າ ເຮັດຈັ່ງໃດ? ຖາມວ່າເຮົາເຮັດ ບໍ່ເຮັດກໍໄດ້ຢູ່ບໍ່? ໄດ້ ເຮັດກໍບໍ່ເປັນຫຍັງ ຄັນສະຫຼາດຫັ້ນນະ ມັນບໍ່ໄດ້ມີອີ່ຫຍັງຫຼາຍດອກ ມີແຕ່ຜ້າ ເຂົາ ຝາຫ້າເຫຼັກສາມ ຈົບເດີ ອັນເປັນກອງບຸນ ຫຼືວ່າເຮົາຊິບວດ ເຮົາຈຶ່ງມີສິ່ງນີ້ ຖ້າບໍ່ບວດ ເຮົາບໍ່ຈັກເຮັດຈັ່ງຊີ້ກໍໄດ້ເດ້ພໍ່ໃຫຍ່. ອັນບໍ່ແມ່ນວ່າຂ້ອຍປະຕິເສດໃດ໋ ໂອ້ຍ ອັນນ້າຄຳໂພດຄືບໍ່ເວົ້າແປກແທ້ ມາມ້າງຮີດມ້າງຄອງ ບໍ່ແມ່ນ ພວກເຈົ້າຟັງໃຫ້ເຂົ້າໃຈ ມີກໍໄດ້ ບໍ່ມີກໍໄດ້. ຂ້ອຍເຮັດແຈກເຂົ້າຫາພໍ່ ຂ້ອຍບໍ່ໄດ້ມີກອງບຸນແນວນີ້ໃດ໋ ບໍ່ໄດ້ເຮັດແນວນີ້. ຂ້ອຍຢາກໄດ້ບາດ ຂ້ອຍໄປຊື້ບາດກັບຜ້າມາຖວາຍພະ ແລ້ວຂ້ອຍເຮັດສັງຄະທານນັ້ນ ເຂົ້າໃຈບໍ່? ມີອີກ ພາເວນ ພາອັນທິບຊຸມເຈົ້າຫັ້ນບໍ່ນີ້ ຍາຄູ ຍາຄູບໍ່ໄດ້ເປັນທິບຈັກຄົນ ໄດ້ຊິໄປກິນໄດ້ບາດນີ້ ຂອງທິບຫັ້ນນະ ເຂົ້າໃຈບໍ່? ເຈົ້າຈະກິນຂອງທິບ ເຈົ້າຕ້ອງທຳຕົນໃຫ້ເປັນທິບ ແມ່ນແຕ່ວ່າ ເຫັນເດ້ ເຮົາເລີຍໄປສົມມຸດເອົາຊື່ໆ ນີ້ເອົາພັດຕາຫານນີ້ມາຖວາຍພະ. ລາງຄົນກໍ ໂອ້ຍເນາະ ບໍ່ມີເງິນໄດ້ຊິເຮັດບຸນໄດ້. ບຸນມັນບໍ່ໄດ້ເວົ້າເລື່ອງເງິນເດ້ ປານບຸນຫັ້ນນະ. ຟັງຕິ ບຸນແປວ່າຫຍັງ? ຫຶ? ແນ່ ເຮົາມາກ່ຽວຂ້ອງກັນໄປບັກຫຼາຍໆ ເພາະເຮົາເຂົ້າໃຈໃນມຸມດຽວ ເຂົ້າໃຈບໍ່? ທາງນຳມາເຊິ່ງບຸນມີ 10 ຢ່າງພຸ້ນ. ໜຶ່ງ ບຸນສຳເລັດດ້ວຍການໃຫ້ທານ ທານນາໄມ. ເອົາລະ ເວົ້າເລື່ອງທານນີ້ ເວົ້າເລື່ອງເສຍແລ້ວບາດນີ້ ເຂົ້າໃຈບໍ່? ຄິດແຕ່ເງິນແຫຼະ. ບາດນີ້ທານແຍກເປັນສາມພຸ້ນ. ໜຶ່ງ ອາມິດສະທານ ອາມິດ ອາມິດນີ້ຕ້ອງໄດ້ເສຍແລ້ວບາດນີ້. ອາມິດແປວ່າເຫຍື່ອຫັ້ນເດ້ ນີ້ໆ ເຂົາເອີ້ນເຫຍື່ອ ຖ້າສັດກິນເອີ້ນວ່າເຫຍື່ອ ຖ້າຄົນກິນເອີ້ນວ່າອາຫານ ແມ່ນຢູ່ບໍ່? ຄົນມັນຈະເຂົ້າຂ້າງມັນແດ່ ຖ້າສັດກິນເພິ່ນວ່າຫຍ້າ ບັດເພິ່ນກິນເພິ່ນວ່າຜັກ ຫຍ້າປາກຄວາຍເອົາມາຊຸບກິນກໍວ່າຜັກເສີຍເພິ່ນນະ. ບັດສັດກິນເພິ່ນວ່າຂີ້ ບັດເພິ່ນກິນເພິ່ນວ່າເພ້ຍ ທີ່ຈິງຂີ້ອ່ອນມັນ ແມ່ນແຕ່ວ່າ ເວົ້າຫຼອນໆຊະ ກໍຖຽງບໍ່ໄດ້ ແມ່ນແຕ່ວ່າມັນເຂົ້າຂ້າງມັນຄົນຫັ້ນນະ. ເພິ່ນເອີ້ນອາມິດ ອາມິດນີ້ແປວ່າເຫຍື່ອ ສິ່ງຂອງທີ່ເຮົາຈັບຕ້ອງໄດ້ ໄດ້ເຫັນ ເປັນເຫຍື່ອ ຜົວກໍເປັນເຫຍື່ອໃຫ້ເມຍ ເມຍກໍເປັນເຫຍື່ອໃຫ້ຜົວ ອາມິດຄືກັນແນ່ ທ່ານຜົວກໍທ່ານເຫຍື່ອເດ້ ແມ່ນແຕ່ວ່າ ເບິດເຫຍື່ອແລ້ວກໍກິນກັນແລ້ວບາດ. ນັ້ນອາມິດສະທານ. ສູງຂຶ້ນມາອີກບາດນີ້ ສູງຂຶ້ນມາຫັ້ນ ເພິ່ນເອີ້ນວ່າ ໄອ້ອະໄພຍະທານ. ໃຫ້ອະໄພນີ້ສູງກວ່າໃຫ້ຊຸມໝູ່ນີ້ອີກໃດ໋ ແຕ່ວ່າໃຫ້ຍາກ ແມ່ນບໍ່ພໍ່ອອກ? ຊັງກັນ 10 ປີ ໂອ້ຍ ຈັ່ງແມ່ນກູຊັງອີອັນນີ້ເດ້ ເພິ່ນວ່າ ມຶງຢ່າໃຫ້ກູເຫັນໜ້າມຶງອີກເດີ ເພິ່ນວ່າ ແນ່ ຝັນກໍຍັງຊັງໃນຝັນ ແມ່ນແຕ່ວ່າ ມັນທຸກບໍ່ບາດນີ້ເຫີ ຊັງເຂົານະທຸກບໍ່? ໂອ້ຍ ກູຈັ່ງແມ່ນກູມີແຮງເດ້ ກູຊັງອີອັນນີ້ຫິນໆຢູ່ຊະບໍ່? ມັນທຸກ ທຸກປະຕິສັງຫາຈະແຕກອີກຊັ້ນ ແມ່ນບໍ່? ອັນນີ້ເພິ່ນວ່າ ໂອ້ຍ ຊັງກັນເທົ່າໃດກະ ດີບໍ່ດີກະຊັງຂ້ອຍໄດ້ ມັນຄືເຮັດດົນແທ້ໆ ເຢີເຂົ້າແລ້ວ ເພິ່ນວ່າ ໂອ້ຍ ຂ້ອຍຢາກຊັງແລ້ວ ຂ້ອຍກໍບໍ່ໄດ້ກິນຄືກັນ ແມ່ນບໍ່? ຂ້ອຍຢາກໃຫ້ພວກເຈົ້າເຂົ້າໃຈ. ສູງຂຶ້ນມາກວ່າຫັ້ນອີກ ທຳມະທານ ຄືຢ່າງອາດຕະມາເທດຢູ່ນີ້ ໃຫ້ສິ່ງທີ່ສູງສຸດ ມັນເໜືອເງິນຄຳອີກເດ້ນີ້ນະ. ບໍ່ແມ່ນມີເງິນຊິໃຫ້ໄດ້ເດ້ ໃຫ້ສິ່ງທີ່ຂ້ອຍເວົ້າຢູ່ນີ້ ເຂົ້າໃຈບໍ່? ຕ້ອງໄປສຶກສາຮຽນມາເຂົ້າໃຈ ຈັ່ງຊິນຳມາສື່ສານໄດ້ ເຂົ້າໃຈບໍ່? ໃຫ້ທຳມະເປັນທານ ຊະນະການໃຫ້ທັງປວງ. ສັບພະທານັງ ທຳມະສະນັງ ຊິນາຕິ ການໃຫ້ທຳເປັນທານ ຊະນະການໃຫ້ທັງປວງ. ຄົນເຮົານະ ຖ້າມີທຳແລ້ວຈິດເຮົາມັນບໍ່ຕາຍ. ຈິດພວກເຈົ້ານີ້ຕາຍ ນັ່ງຂະໝົກຢູ່ນີ້ກໍຕາຍ. ຕາຍຈັ່ງໃດ? ຖ້າມັນຄິດດີແນວບໍ່ດີຕາຍໄປເດີ ກັບໃຈ ແມ່ນແຕ່ວ່າ ຖ້າຄິດຊົ່ວຂຶ້ນມາເດ້ບາດ ແນວດີຫັ້ນຕາຍມັບ ແມ່ນແຕ່ວ່າ ຄິດຮັກ ຄິດຊັງ ຄິດໂກດ ຄິດສາລະພັດ ມັນຕາຍເກີດ ຕາຍເກີດຢູ່ດຽວນີ້ນະ ເຂົ້າໃຈບໍ່? ບາງຄັ້ງກໍເປັນພະ ບາງຂະນະກໍເປັນມານ ບາງການກໍເປັນພົມ ບາງອາລົມກໍເປັນເທວະດາ ບາງເວລາກໍເປັນມະນຸດ ບາງຊຸດກໍເປັນສັດເດຍລະສານ ແນວຄິດເພິ່ນນະ. ນີ້ ມັນຕາຍເກີດ ຕາຍເກີດຢູ່ຫັ້ນ ເພາະຫຍັງ? ເພາະບໍ່ມີທຳ ຂາດສະຕິສຳປະຊັນຍະ. ບັດຄິດໂກດກໍໂກດຂຶ້ນໄປ ທຸກຂຶ້ນໄປ ແນ່ ຕາຍແລ້ວເດ້ ແນວດີຫັ້ນຕາຍແລ້ວ. ຈັກໜ່ອຍກໍຫິວ ເອົ້າ ມັນກໍຕາຍໄປແລ້ວເດ້ ແມ່ນບໍ່? ຄວາມອີ່ມຕາຍໄປ ຈັກໜ່ອຍກໍກິນງາບໆ ເຂົ້າອີ່ມໃນຄວາມຫິວກໍຕາຍອີກແລ້ວບາດນີ້ ເຂົ້າໃຈບໍ່? ມັນຊິມີຫຍັງບາດນີ້? ມັນກໍເປັນຢູ່ຈັ່ງຊັ້ນລະ ຈິດຂອງເຮົາ ເພາະມັນໄປຕາມອາລົມເດ້. ຖ້າມີທຳມະບໍ່ ເຂົາຍ້ອງກໍບໍ່ໄດ້ດີໃຈເດ້ ເຂົາຕິກໍບໍ່ໄດ້ເສຍໃຈ. ເພາະຫຍັງ? ເພາະເຂົ້າໃຈແລ້ວ ມັນເປັນອາກາດຊື່ໆດອກ. ອັນນີ້ພວກເຮົາເວລາເຂົາ ຂະຫຍອງໄປ ໄປຫຼົງດີໃຈຈົນໂຕລອຍ ແລ້ວຄຳຕີມັນຄຽດສະຫງັກຢູ່ບັດນີ້ ແມ່ນແຕ່ວ່າ ຈິງໆແລ້ວມັນບໍ່ໄດ້ມີຫຍັງ ມັນເປັນເຫດປັດໄຈຊື່ໆ. ຫູມີມັນກະໄດ້ຍິນສຽງ ສຽງມີຫູກະໄດ້ຍິນ ຫູບໍ່ໜວກກະໄດ້ຍິນສຽງ ສຽງຫັ້ນມັນບໍ່ໄດ້ເປັນຕົວເປັນຕົນ ແມ່ນແຕ່ວ່າ ແນ່ ຖ້າເຂົ້າໃຈຈັ່ງຊີ້ແລ້ວ ໃຜຢາກຍ້ອງກະຍ້ອງ ໃຜຈະຕີແຕ່ກະຕີ ມັນບໍ່ທຸກບໍ່ຮ້ອນນຳຫັ້ນນະ ເຂົ້າໃຈບໍ່? ອັນນີ້ເຮົາພັດບໍ່ມີສິ່ງນີ້ ກະເລີຍແລ່ນໄປຕາມອາລົມ ທຸກ ບາດສຸດທ້າຍກະໄດ້ຫັ້ນເດ້ ເຂົ້າໃຈບໍ່? ນັ້ນແຫຼະຄືມີທຳມະ. ທານນີ້ສາມລະດັບ ອາມິສະທານ ແລ້ວກະອະໄພຍະທານ ແລ້ວກະທຳມະທານ ເຫັນບໍ່? ອາມິສນີ້ໄດ້ເສຍເງິນ ໃຫ້ອະໄພໄດ້ເສຍເງິນບໍ່? ບໍ່ໄດ້ເສຍຈັກດີ້ ແຕ່ເຮົາຄືເຮັດບໍ່ເປັນ ຍ້ອນເຮົາບໍ່ເຂົ້າໃຈ. ໃຫ້ທຳມະທານໄດ້ເສຍເງິນບໍ່? ບໍ່. ນີ້ ສະເຕັບທານ ເຫັນບໍ່? ການທຳບຸນ ບຸນສຳເລັດໂດຍການໃຫ້ທານ. ຕໍ່ມາອີກ ສີລະໄມ ບຸນສຳເລັດໂດຍການຮັກສາສິນ. ຮັກສາສິນເສຍເງິນບໍ່? ຊື້ເອົາກໍບໍ່ໄດ້ສິນຫັ້ນນະ ເພາະສິນມັນເປັນເຈດຕະນາງົດເວັ້ນ. ປານາຕິປາຕາ ຜູ້ຂ້າຊິງົດເວັ້ນແຕ່ການຂ້າສັດ. ໄດ້ເສຍເງິນແທ້ບໍ່? ງົດເວັ້ນຊື່ໆກໍໄດ້ ໃນໃຈເຈົ້າຫັ້ນ. ສອງ ອະທິນນາ ງົດເວັ້ນຈາກການລັກຊັບ ກໍບໍ່ໄດ້ເສຍນີ້ລະ. ສາມ ກາເມສຸມິດສາ ເວັ້ນຈາກການລ່ວງລ້ຳກ້ຳເກີນບຸກຄົນອື່ນ ຍິງອື່ນທີ່ມີເຈົ້າຂອງ. ມຸສາວາທາ ເວັ້ນຈາກການຂີ້ຕົວະ. ສຸລາເມໄລ ເວັ້ນຈາກການດື່ມສຸລາເມໄລ ບໍ່ໄດ້ເສຍເງິນຈັກກີບ. ແຕ່ຄືເຮັດບໍ່ໄດ້ ຍ້ອນວ່າບໍ່ເຂົ້າໃຈ. ສີລະໄມ. ສອງ ສາມ ພາວະນາໄມ. ນັ່ງສະມາທິເສຍເງິນແທ້ບໍ່? ທຳໃຫ້ຈິດໃຈສະຫງົບ. ເຮັດຢູ່ໃສກໍໄດ້ ສະມາທິ ເບິ່ງລົມຫາຍໃຈເຂົ້າອອກ ຫາຍໃຈເຂົ້າ ຈັກໜ້ອຍມັນກໍຢາກອອກ ອາລົມຜີບ້ານີ້ນະ. ຈັກໜ້ອຍພັດອອກ ອອກພັດເຂົ້າ ອ້າວ ມັນເປັນເອງຕົວະ ລົມ ກູບໍ່ໄດ້ຕັ້ງໃຈຫັນໃຈເດ້ນີ້. ແມ່ນແຕ່ວ່າ ຄັນຕັ້ງໃຈພໍດີຕາຍຊ້ຳ ຊຸມເຈົ້າຜູ້ລືມເກັ່ງໆ ລືມຫັນເຈີ ເພິ່ນວ່າ. ແມ່ນແຕ່ວ່າ ນັ້ນ ສິ່ງທີ່ມີຄ່າທີ່ສຸດໃນຊີວິດຄືລົມຫາຍໃຈ. ເຫັນບໍ່ ພໍ່ໃຫຍ່ຫຍັງເກາະທີ່ເສຍ ພໍ່ໃຫຍ່ແດງບໍ? ເພິ່ນບໍ່ໄດ້ຫັນໃຈຫັ້ນນະ ຕາຍ. ພວກເຈົ້າຂາດແນວອື່ນ ພວກເຈົ້າບໍ່ຕາຍ. ແມ່ນບໍ່ພໍ່ອອກ? ຂາດລົມນີ້ບໍ່ເກີນນາທີ 2 ນາທີ ມັບ. ແມ່ນແຕ່ວ່າ ແຕ່ພວກເຈົ້າຄືບໍ່ຮູ້ຄ່າຂອງລົມຫາຍໃຈ. ຂ້ອຍນັ້ນບໍ່ໄດ້ສະອອນຫົວໃຜເດີ ຂ້ອຍສະອອນລົມຫາຍໃຈພີ້. ນັ່ງເບິ່ງລົມຊີ້ ຂ້ອຍມີຄວາມສຸກ. ອັນນັ້ນພວກເຈົ້າໄປສະອອນສິ່ງອື່ນ ບໍ່ເບິ່ງ ຫາຍໃຈຍອງແຍງຍອງແຍກ ຈົນຈັກໜ້ອຍມັບ. ເຂົ້າໃຈບໍ່? ນັ້ນ ພາວະນາໄມທຳໃຫ້ຈິດໃຈສະຫງົບ ເປັນແຮງກໍເປັນບຸນຫຼາຍເດ້ຫັ້ນນະ. ເຂົ້າໃຈບໍ່? ມີຄວາມສຸກ. ຂ້ອຍນີ້ ກ່ອນຂ້ອຍຊິໄດ້ຢູ່ມາຮອດມື້ນີ້ ຍ້ອນລົມຫາຍໃຈນີ້ແຫຼະ. ນັ່ງເບິ່ງລົມຊື່ໆ ນັ່ງເບິ່ງລົມຫາຍໃຈ ຫາຍໃຈເຂົ້າຫາຍໃຈອອກ ລົມພັດນ້ອຍລົງ ນ້ອຍລົງ ພັດເບິດລົມຫາ ວ່າລົມເບິດພັດເຢັນບາດນີ້. ເຢັນເບິດຫົວຂະໝອງນີ້ນະ ເຢັນຄ້າງຊັ້ນແກບໆ ມັນອັດສະຈັນ. ພວກເຈົ້າສັງເກດໄໝ ໄຟຫັ້ນນະ ພວກເຈົ້າເປົ່າແຮງ ມັນຊິຮ້ອນເດ້. ເປົ່າຄ່ອຍໆ ແມ່ນມ້ວນລົງ ມ້ວນລົງເບິດເລີຍ. ໃນກາຍຂອງເຮົານີ້ມີຄົບເບິດ ດິນ ນ້ຳ ໄຟ ລົມ ຢູ່ໃນນີ້ນະ ເຂົ້າໃຈບໍ່? ຄັນມັນຮ້ອນນະ ພວກເຈົ້າຫັນໃຈຄ່ອຍໆລົງ ຄ່ອຍລົງ ມັນຊິເຢັນເດ້ໂຕເຮົານີ້ ເຂົ້າໃຈບໍ່? ພວກເຈົ້າແຮ່ງຈູບເຊົາເຮົາລົມມັນ ເຫັນບໍ່ ເວລາເມື່ອຍຫັ້ນ ມັນເປັນແນວໃດ? ລົມກໍເມື່ອຍ ເພິ່ນວ່າ ແມ່ນແຕ່ວ່າ ເວລາເມື່ອຍລົມມັນກໍເມື່ອຍນຳຄືກັນ. ບັດເວລາມີຄວາມສຸກເດ້ ລົມມັນເຢັນ ໜ້າກໍຊື່ນ ແມ່ນແຕ່ວ່າ ເປີດເວລາຄວາມທຸກເດ້ ໜ້າວ່າມັນເໝັນຕົດ ລົມມັນກໍທຸກກະທ່ອນກະແທ່ນ. ເວລາຄົນຊິໄຫ້ເປັນຈັ່ງໃດ? ລົມມັນສັ່ນໆເດ້. ເຮົາບໍ່ເຊື່ອລອງລູກພວກເຈົ້າກໍໄດ້. ໂອ້ຍ ບັກຫຼ້າເອີຍ ແມ່ລະມາແຕ່ເຮືອນບຸນ ລະເອົາຂະໜົມໃຫ້ເອື້ອຍເບິດ ເພິ່ນລືມບັກຫຼ້າ ບໍ່ເຮົານອນ ແມ່ນແຕ່ວ່າ ເວລາຄົນຊິໄຫ້ ລົມຫາຍໃຈກະຍອກກະແຍກໄດ້ ໃຫ້ຈື່ໂລດວ່າມັນຊິໄຫ້ຢູ່ຕົວະ ຫາຍໃຈຍາວໆ ເຊົາໂລດໄດ້ຫັ້ນ ແມ່ນບໍ່? ເວລາຢາກຮ້າຍນະ ມັນເຄຍເອງ ມັນຢູ່ ພວກເຈົ້າຫອກລືມ ເປັນຜີເປັນຍັກເລີຍບາດນີ້. ນັ້ນແຫຼະ ບໍ່ມີເທັກນິກ ບໍ່ມີສະຕິນະ ໄຫ້ງາກແລ້ວບາດນີ້ ຄືເລີຍລະບາດນີ້. ເອີຍ ຂ້ອຍເວລາຫົວໃຈແກວ່ງ ເວລາມັນຕ່າງໆ ຫົວໃຈຊິແກວ່ງເດ້ ສັ່ນບຶບໆໆ ເຂົ້າໃຈ ຮີບຫັນໃຈຍາວໆໂລດ ຈັກສາມເທື່ອນີ້ ມັນຈະຮ້າຍຫັ້ນ ເຊົາໂລດ. ຄັນມັນບໍ່ເຊົາກໍ ມັນຈະຮ້າຍ ມັນຢາກດ່າ ອົມນ້ຳກຶບໄປຫັ້ນຈ້າ ມັນກໍເວົ້າບໍ່ເປັນບາດນີ້. ມັນກໍເຊົາ. ເອົາ ອີ່ຫຍັງຄືມາຮອດພີ້ບາດ? ເອົາ ເວົ້າດົນ ດົນກະຊ່າງ ຂ້ອຍຍັງບໍ່ໄດ້ສັນດອກ ຂ້ອຍບໍ່ເອົາປຽບໃຜອີກ. ບໍ່ເອົາປຽບຍາຄູ ຍາຄູກໍສັນແລ້ວ ນັ່ງຟັງຕໍ່ໄປ. ຂ້ອຍຊິເທດຈັກ 3 ຊົ່ວໂມງນີ້ ຈັ່ງຊິເມືອເນາະພໍ່. ທີນີ້ຮອດໃສແລ້ວບາດ? ບຸນສຳເລັດໂດຍການຈະເລີນພາວະນາ ບໍ່ໄດ້ເສຍເງິນ ອັນນັ້ນກໍໄດ້ ພວກເຈົ້າຄົງເຮັດບໍ່ເປັນ ເພາະບໍ່ມີປັນຍາ. ຕໍ່ມາອີກ ເວຍຍະວັດຈະໄມ ບຸນສຳເລັດໂດຍການຂົນຂວາຍໃນກິດອັນຊອບ. ນີ້ເວລາຊິທຳບຸນນະ ບອກຂ່າວກັນ ບອກຂ່າວກັນໄປຟັງທຳ ເປັນບຸນຄືກັນຫັ້ນ ກໍບໍ່ໄດ້ເສຍເງິນ. ຕໍ່ມາອີກ ອະປັດຈະຍະນາໄມ ບຸນສຳເລັດໂດຍການອ່ອນນ້ອມຖ່ອມຕົນ ເປັນບຸນເດ້ ອັນອ່ອນນ້ອມຖ່ອມຕົນຫັ້ນກໍໄດ້ ເຂົ້າໃຈບໍ່? ຢ່າສຸກະໂຈກໂຄກຮ້າຍ ໝອບເຂົ້າຫົວສີເທົາງາຍັງ ເປັນບຸນ ໄປເກີດໃນຕະກຸນສູງພຸ້ນ. ຄົນກະໂຫຼກກະເດກໄປເກີດໃນຕະກຸນຕ່ຳເດ້ ເຂົ້າໃຈບໍ່? ເພາະຈິດໃຈມັນຕ່ຳ. ຕໍ່ມາອີກ ປັດຕິທານາໄມ ບຸນສຳເລັດໂດຍການໃຫ້ສ່ວນບຸນ. ເຫັນຄົນອາພັບຄັບແຄ້ນກວ່າເຮົານະ ແຜ່ເມດຕາໃຫ້ ອີ່ຕົນສົງສານຫັ້ນນະ ໄດ້. ອັນນີ້ເຫັນຄົນແນວນັ້ນ ໄປສັ່ງເຂົາທຸກ ກິນຫົວເພິ່ນຫັ້ນນະ ເຂົ້າໃຈ. ອັນນີ້ ໂອ້ຍ ອີ່ຕົນເດ້. ຄັນມີປັນຍາໄດ້ເບິດໃດ໋. ໃນສິ່ງທີ່ບໍ່ດີ ມັນມີຂອງດີຊ່ອນຢູ່ ເຂົ້າໃຈບໍ່? ເຫັນຂ້ອຍເວລາໄປເຫັນຄົນ ອີ່ຕົນ ແລ້ວຂ້ອຍບໍ່ໄດ້ສັ່ງເຂົາໃດ໋. ເວົ້າຕົງໆ ຊຸມື້ນີ້ສັ່ງຂ້ອຍໂລດ ຄັນໃຜຢາກສັ່ງ ຂ້ອຍບໍ່ໄດ້ຮ້ອນ ຂ້ອຍບໍ່ສັ່ງຫົວຊຸມເຈົ້າດອກ ອີ່ຕົນ. ຂ້ອຍພັດໄດ້ເມດຕາຫັ້ນເດ້. ຊຸມເຈົ້າພັດເຫັນຄົນເປັນຕາຊັງ ພັດໄປຮຸມໄປຊັງຊ່ອຍກັນ ບາດນີ້ທຸກນຳກັນເບິດບ້ານເລີຍບາດນີ້. ແມ່ນແຕ່ວ່າ ຂ້ອຍວ່າ ເອີຍ ອີ່ຕົນເດ້ ກໍຈັ່ງແມ່ນບໍ່ດີເນາະ. ນີ້ ຂ້ອຍພັດໄດ້ເມດຕາ ເຫັນບໍ່? ແມ່ນແຫຼະ ບຸນສຳເລັດໂດຍການໃຫ້ສ່ວນບຸນ. ຕໍ່ມາ ປັດຕານຸໂມທະນາໄມ ບຸນສຳເລັດໂດຍການອະນຸໂມທະນາບຸນ. ນີ້ ເຂົາເຮັດບຸນ ເຮົາບໍ່ມີ ນີ້ ມືສອງຂ້າງ ສາທຸ ອະນຸໂມທາມິ ສາທຸ ແປວ່າດີແລ້ວ ອະນຸໂມທາມິ ອອນຊອນເຈົ້າເດ້ ກໍເປັນບຸນແລ້ວເດ້. ອັນນີ້ບຸ້ຍຂີ້ສົບໃສ່ເກີດຊາດໜ້າ ປາກເຕືອແຕ່ເສດເດ້ຫັ້ນ. ຍ້ອນນັ້ນແຫຼະ ບໍ່ຮູ້ຈັກເອົາບຸນ ເຂົ້າໃຈບໍ່? ເຫັນຄົນທຳດີແລ້ວ ສາທຸ ດີໃຈນຳເດີ ອອນຊອນເຈົ້າເດ້ ອະນຸໂມທາມິນະ. ອັນນີ້ຊ້າໆ ບາງບ່ອນຈັກອີ່ສັງ. ສາທຸ ແປວ່າດີແລ້ວ ອະນຸໂມທາມິ ອອນຊອນເດ້ ອອນຊອນເຈົ້າເດ້ ມັນເປັນບຸນ. ເຮົາເຮັດບໍ່ເປັນ ເພາະວ່າມັນບໍ່ຮູ້ ເຂົ້າໃຈບໍ່? ຕໍ່ມາອີກ ທຳມະເທດສະນາໄມ ບຸນສຳເລັດໂດຍການສະແດງທຳ. ນີ້ເວົ້ານີ້ເປັນບຸນເດ້ນີ້ ບອກທາງຄົນຫຼົງຫັ້ນເດ້. ຕໍ່ມາ ທຳມະສະວະນາໄມ ບຸນສຳເລັດໂດຍການຟັງທຳ. ຟັງທຳເປັນບຸນ. ພວກເຮົາບັດໄປຟັງເພງ ມັນຂີ້ຕົວະ ຕົວຫັ້ນ ປະຜົວຊະບໍ ພັດວ່າມັນຊິປະຕາຍ ມັນຮ້ອງຊື່ໆ ປະຊະບໍ ປະຊະບໍ ພັດວ່າ ຍາຄູກໍຊິສິກຊະບໍ ສິກຊະບໍ ດຽວລອງລັບກໍໄດ້ນະ. ຈັກໜ້ອຍພັດມື້ແລງວ່າງບໍ່ ພັດວ່າ ຈະຂໍພົບໜ້າຈັກໜ້ອຍ ພັດວ່າ ມື້ແລງກໍວ່າງຢູ່ ບໍ່ຮູ້ວ່າຍາຄູຊິເຜີບໍ່ ແລ້ວຈົນໜ້ອຍກໍຊິລອງຕອບ. ຈັກໜ້ອຍພັດໂທຫາແດ່ເດີ ພັດວ່າ ຈັກໜ້ອຍພັດເອົາຜົວໄປເຜົາ ພັດວ່າ ເອົາຜົວໄປເທີນອີກ. ເອົ້າ ມັນຂີ້ຕົວະຊື່ໆ ແມ່ນແຕ່ວ່າ ພັດໄປເປັນບ້ານຳມັນບາດນີ້. ບັດຟັງເທດເວົ້າຄວາມຈິງ ພັດບໍ່ຢາກຟັງ ເຫັນບໍ່? ອັນນັ້ນມັນລຸ່ມເລົ້າດ້ວຍກາມຕົວຫັ້ນນະ ດ້ວຍກາມະລາຄະ ເຜົາລົນຫົວໃຈ ເຂົ້າໃຈບໍ່? ເຫັນບໍ່? ຕໍ່ມາອີກ ທິດຖຸສຸກຳ ບຸນສຳເລັດໂດຍການທຳຄວາມເຫັນໃຫ້ຕົງ. ໂຕທຳຄວາມເຫັນໃຫ້ຖືກຕ້ອງນີ້ຍາກໝູ່ ຍອດລວມເລີຍ. ຖ້າເຮົາມີຄວາມເຫັນຖືກ ເຮົາເຮັດຖືກໂລດ. ຖ້າເຮົາເຫັນຜິດ ເຮົາຊິເຮັດຖືກໄດ້ຈັ່ງໃດ? ນີ້ແຫຼະຄືສິລິວັດເພິ່ນພາເຮັດນີ້ແຫຼະ. ເພິ່ນເຫັນຈັ່ງຊີ້ເດ້ ເຂົ້າໃຈບໍ່? ກໍເຮັດຈັ່ງຊີ້ ເຂົ້າໃຈບໍ່? ນັ້ນ ແຕ່ຖ້າເຫັນຖືກເຂົ້າໄປກວ່າຫັ້ນ ເຮົາເຮັດງ່າຍຂຶ້ນເລີຍ ເຂົ້າໃຈບໍ່? ອາດຕະມາພາຍາດເຮັດບຸນຈຽງເຂົ້າບໍ່ໄດ້ຍາກເດ້. ພະຂ້ອຍໄປເຂົ້າກຳພຸ້ນ ເຕັມວັດເອົາລົງໄປເລີຍ ບໍ່ໄດ້ມົນຈຳກັດອີກເດ້ບຸນພະ. ສ່ວນຫຼາຍພວກເຮົານະ ຍາຄູສາມອົງເຄິ່ງ ລາງເທື່ອນະ ບໍ່ຄົບສີ່ຊ້ຳບາດ. ເອົາມາໂລດ ມີເທົ່າໃດເອົາມາຫຼາຍໆ. ຂ້ອຍນະມັກແທ້ໆ ເຮືອນຂ້ອຍກໍຂົນໄປເບິດ ຍາຄູມີເທົ່າໃດເອົາເບິດ. ບັດເຮົາຊວນໝູ່ມາກິນເຫຼົ້າ ຄືຫຼາຍຕາຍມັນແທ້ບາດ ຊິໄດ້ປະໂຫຍດຫຍັງ? ກິນແລ້ວປະນາຍພອນຮາກແຕກໃສ່ເຮືອນອີກບາດ. ແນ່ ຍາຄູມັນບໍ່ໄດ້ຍາກເດ້ ຍາຄູເຫັນບໍ່ສັນແລ້ວກໍນັ່ງຂະໝົກຢູ່ບາດ. ຄັນບໍ່ເຄນໃຫ້ກໍບໍ່ສັນ ລ້ຽງງ່າຍກວ່າຮອດໝູພຸ້ນເດ້. ເອົາ ວ່າຊິໄປຊື້ເລກຊັ້ນແຫຼະບາດ ໝູມັນໄປຫາດຸດຫົວເຂົາແລ້ວເດ້ ສວຍບາດນີ້ ແມ່ນແຕ່ວ່າ ອັນນີ້ບໍ່ເຄນກໍບໍ່ກິນ ນັ່ງຂະໝົກຢູ່ ແມ່ນແຕ່ວ່າ. ງ່າຍກະດໍ້. ຄັນແມ່ນພໍ່ອອກກິນນີ້ເບິດນີ້ ຂ້ອຍວ່າບໍ່ໄດ້ຫຍັງ ຕູດກິນຈົນສົ້ງຂາດພຸ້ນ ພວກເຈົ້າຫັ້ນ ແມ່ນແຕ່ວ່າຍາຄູສັນແລ້ວ ແລ້ວກໍເສີຍເຕີດໆຢູ່ ເມືອ ຂ້ອຍແຮງຢູ່ວັດ ຂ້ອຍແຮງສັນແຕ່ດຽວຕອນນັ້ນ ແລ້ວ ບໍ່ໄດ້ຍາກຈັກດີ້ ນັ້ນ ເອົາ ຊິນີ້ເຮັດໃຫ້ມັນງ່າຍໆ ມັນກໍງ່າຍເນາະ. ຍັງຕໍ່ອີກຢູ່ໃດ໋ ດຽວອົດທົນຈັກໜ່ອຍ. ການທຳບຸນແຈກເຂົ້າ ຫຼືວ່າອຸທິດໃຫ້ຜູ້ຕາຍນີ້ ມັນຊິໄດ້ຮັບບໍ່? ແຕ່ກີ້ຫັ້ນມັນມີສານຸໂສນີພາມໄປຖາມພະພຸດທະເຈົ້າໄດ໋ ສານຸໂສນີພາມ. ແຕ່ວ່າລາວຖາມ ພັດຖາມບໍ່ຄືເຮົາ. ຄັນເຮົາຖາມວ່າ ທຳບຸນໃຫ້ຜູ້ຕາຍຊິໄດ້ຮັບບໍ່? ສານຸໂສນີພາມຖາມແປກ ຖາມວ່າທຳບາບໃຫ້ຜູ້ຕາຍມັນຊິໄດ້ບໍ່? ຂ້ອຍຊັງບັກອັນນີ້ນະ ຂ້ອຍຊິອຸທິດບາບໃຫ້ມັນຕື່ມ ວ່າຊັ້ນ. ມັນຖາມແປກ. ພະພຸດທະເຈົ້າເພິ່ນວ່າ ມັນບໍ່ໄດ້ເດີ ພໍ່ອອກ ແມ່ອອກ. ເວລາເຮົາຊັງຜູ້ໃດ ເຮົາຢາກທຳບາບ ເພີ່ມບາບໃຫ້ເຂົາຫັ້ນ ຊິໄດ້ບໍ່? ມັນບໍ່ໄດ້. ເອົາ ສົມມຸດເຈົ້າໄປຂ້າ ເຈົ້າໄປຕີຂ້າຜູ້ນັ້ນ ຄົນນະມັນຕ້ອງບຽດ ມັນຕ້ອງອາຄາດເຈົ້າຜູ້ດຽວ ແມ່ນບໍ່? ມັນຊິບໍ່ອາຄາດໄດ້ຜູ້ດີຕໍ່ມັນ ມັນຊິອາຄາດຜູ້ຂ້າ ຜູ້ທຳລາຍມັນຫັ້ນແຫຼະ ເຂົ້າໃຈບໍ່? ນັ້ນແຫຼະ ການທີ່ອຸທິດບາບໃຫ້ຜູ້ຕາຍມັນບໍ່ໄດ້. ຄົນທີ່ທຳບາບຍ່ອມຮັບເອງ ເຂົ້າໃຈບໍ່? ຄ້າຍໆວ່າ ບຸກຄົນຜູ້ໜຶ່ງຫັ້ນ ເຂົາແບກໄມ້ໜັກໆຫັ້ນນະ ແລ້ວມີຜູ້ໜຶ່ງວ່າ ແບກຊ່ອຍຂ້ອຍອີກຕື່ມແດ່ ລາວຊິເອົາຢູ່ບໍ່? ລາວຍັງບໍ່ໄຫວແລ້ວ ເຂົ້າໃຈບໍ່? ລາວຊິຖິ້ມເດ້ນະ ລາວຍັງອົດເອົາຊື່ໆ ຍ່າງຈຶ່ກຈັກຈຶ່ກຈັກໄປ ລາວກໍທົນອີຫຼາກອີເຫຼືອໄປນະ. ມີຜູ້ໜຶ່ງ ຂ້ອຍແບກຊ່ອຍຂ້ອຍແດ່ ໝູ່ເຂົາຊິແບກບໍ່? ມີແຕ່ກູຊິຖິ້ມ ກໍຂອງກູກໍບໍ່ໄຫວແລ້ວ ຈັ່ງຊີ້ນະ ເຂົ້າໃຈບໍ່? ສັນໃດກໍສັນນັ້ນ ນີ້ຄືອຸທິດບາບໃຫ້ຜູ້ຕາຍ ມັນບໍ່ໄດ້. ຜູ້ອັນທຳນະຍ່ອມຮັບເອົາເອງ. ທີນີ້ບາດອຸທິດບຸນໃຫ້ຜູ້ຕາຍເດ້ ເຂົາຊິໄດ້ຮັບບໍ່? ຄືພໍ່ໃຫຍ່ແດງ ພະພຸດທະເຈົ້າວ່າແລ້ວແຕ່ຖານະ ແລະ ອາຖານະ. ຖານະແນວໃດ ອາຖານະແນວໃດ. ຖ້າຜູ້ຕາຍຫັ້ນນະ ເຂົາທຳບາບດ້ວຍກາຍ ວາຈາ ໃຈເຂົາ ຕາຍໄປແລ້ວເຂົາໄປຕົກນະລົກ ອັນນີ້ບໍ່ແມ່ນຖານະເຂົາຊິໄດ້ຮັບເດ້. ບໍ່ໄດ້ຮັບເລີຍຢູ່ນະລົກຫັ້ນ ບັກຫຼາຍຂຸມ 457 ຂຸມ ຖ້າຈຳບໍ່ຜິດ ນະລົກຫັ້ນນະ ຫຼາຍແທ້ ແຕ່ຂຸມຈົກຫຼອກຈົກແຫຼກ ມັນຄືຫຼາຍຂຸມແທ້. ໂອ້ຍ ເຮົາທຳບາບຫຼາຍກະດອກ ບາບກັບພໍ່ກັບແມ່ນີ້ກໍໜັກໜ່ວງແລ້ວ ຫຼາຍຂຸມ ແຕ່ວ່າບາບກັບພໍ່ກັບແມ່ຕົກນະລົກຂຸມພິເສດເດີ ແມ່ອອກ. ຕົກນະລົກຂຸມພິເສດ ເພິ່ນເອີ້ນໂລກັນຕະມະຫານະລົກ ນະລົກມືດ. ຈື່ໄວ້ເດີ ຜູ້ໃດເຮັດໃຫ້ພໍ່ແມ່ນ້ຳຕາອອກ ດ່າພໍ່ດ່າແມ່ ເຮັດໃຫ້ພໍ່ແມ່ທຸກນຳ ນະລົກຂຸມນີ້ແຫຼະ ໄວ້ເຊືອດພວກທີ່ມືດ ມືດບອດ ບອດຂັ້ນໃດ? ພໍ່ແມ່ ແມ່ເບັ່ງອອກມາຢູ່ໃນທ້ອງແມ່ຕັ້ງ 9 ເດືອນ ບໍ່ໄດ້ເສຍຄ່າເຊົ່າ ອອກມາແລ້ວຈົນແທບຊິຕາຍ ລ້ຽງຈົນຊິໃຫຍ່ຫັ້ນນະ ມັນບໍ່ເຫັນຄຸນ ສະແດງວ່າມັນມືດແຮງ ມັນມືດ ຈິດໃຈຫັ້ນນະ ມືດທີ່ສຸດເລີຍຫັ້ນນະ ເຂົ້າໃຈບໍ່? ນີ້ໄປຕົກນະລົກຫຼຸມນີ້ ພວກນັ້ນ ພວກຂ້າພໍ່ຂ້າແມ່ຫັ້ນນະ ຂ້າໃຫ້ຕາຍກໍຍັງບໍ່ທໍ່ໃດຫັ້ນນະ ອັນຂ້າໃຈນີ້ຫັ້ນນະ ມັນໜັກໜ່ວງ ເຂົ້າໃຈບໍ່? ທຸກໃດ໋ ທຸກນຳລູກຄົນຊຸມື້ນີ້ຫັ້ນນະ ຜູ້ຍິງກໍຊ່າງ ຜູ້ຊາຍກໍຕາມ ຕົກນະລົກຫຼຸມນີ້ໂລດ ໂລກັນຕະມະຫານະລົກ ນະລົກມືດ. ມີແມ່ອອກອັນໜຶ່ງ ລາວຄຽດໃຫ້ແມ່ ລາວເປັນນາຍຄູພຸ້ນໃດ໋ ຈັກເວົ້າກັນຜິດກັນແນວໃດ ລາວຄຽດໃຫ້ແມ່ ບໍ່ເອົານຳແມ່ 8 ປີ ນີ້ກຳລັງຊິຕົກນະລົກຫຼຸມນີ້ ແມ່ກໍທຸກ ທຸກແມ່ຫັ້ນນະ ລູກບໍ່ເວົ້ານຳ ຄັນແມ່ນຜູ້ໄທກໍລູກນີ້ເວົ້ານຳ ເພິ່ນວ່າ ລາວເປັນທຸກບາດນີ້ ຢູ່ນຳກັນເຮືອນຫຼັງດຽວ ຫາກບໍ່ເວົ້ານຳກັນ 8 ປີ ໃຫ້ຄິດເບິ່ງວ່າແມ່ຊິທຸກສ່ຳໃດ. ຍາຍເຖົ້າທຸກແຮງກໍເຂົ້າວັດເພິ່ນຕົວະບາດ ເຂົ້າວັດໄປຟັງຄູບາອາຈານເພິ່ນເທດເລື່ອງບຸນຄຸນຂອງພໍ່ຂອງແມ່ ລາວເອົາມາເປີດໃສ່ອັນແມມໂມຣີຟັງ MP3 ຟັງ ເພິ່ນໄດ້ຍິນຫູເພິ່ນບໍ່ໜວກ ເພິ່ນໄຫ້ຕາຍ ເພິ່ນມາກອດແມ່ບາດ ເຮີ ຫາກໍຊິຂຶ້ນຈາກນະລົກບາດນີ້ ແມ່ກໍດີໃຈບາດ ປ່ວຍຢູ່ກໍເຊົາບາດນີ້ ຍ້ອນລູກ ໄດ້ລູກຄືນແລ້ວບາດນີ້ ເພິ່ນເລີຍຄິດໄດ້ ແລ້ວຂໍຂະມາແມ່ ອີ່ແມ່ເອີຍ ເຮົາມືດເຮົາບອດ ເພິ່ນວ່າເດ້ ເຮົາຄິດຜິດ ເຮົາຫຼົງຜິດ ຂໍກາບ ປະຕູນະລົກອັດກຶບເລີຍບາດ ຂໍຂະມາແມ່ ແມ່ກໍອະໂຫສິກຳໃຫ້ ເຫັນບໍ່? ມັນເຂົ້າໃຈຜິດ ມັນເຫັນຜິດ ມັນເລີຍທຸກຫັ້ນນະ ຕົກນະລົກ ນັ້ນ ນະລົກມັນຈຶ່ງວ່າມີຫຼາຍຫັ້ນນະ ຂຸມຈົກຫຼອກຈິກແຫຼກ ພວກໜຶ່ງອີກບາດ ພວກທີ່ເວົ້າໃຫ້ພະ ພວກນີ້ອີກ ໜັກໜ່ວງອີກ ພວກເຂົ້າວັດກໍບໍ່ໄດ້ເດີ ຊຸມໝູ່ນີ້ຫັ້ນນະ ເຫັນພະ ພະເພິ່ນດີ ແຕ່ຕົວເອງເຫັນໄປໃນມຸມໜຶ່ງຫັ້ນນະ ເຂົ້າວັດກໍບໍ່ໄດ້ ຂີ້ດິນຮ້ອນຈັ່ງໄຟ ມັນເຂົ້າວັດບໍ່ໄດ້ ຂີ້ດິນຮ້ອນຈັ່ງໄຟ ມັນກະດາວດາວດິນ ອອກຈາກເຂດອາຮາມຫຼວງ ບິດເຂດທໍລະນີສົງ ຈັ່ງໄດ້ເຊົາຫາຍຮ້ອນ ເຂົ້າວັດຕິດເຕືອນເຈົ້າ ຜູ້ຊົງທຳຂອງປະເສີດ ກຳແດງຕ້ອງ ຂີ້ດິນຮ້ອນຈັ່ງໄຟ ບາບທີ່ສຸດເດ້ ພໍ່ເອີຍ. ມັນບາບແຮງ ເຂົ້າວັດຍັງບໍ່ໄດ້ເດ້ ແຕ່ເປັນໆ ຍັງບໍ່ຢາກເຂົ້າເລີຍເນາະ ແມ່ນບໍ່? ຕາຍໄປແຮງແລ້ວສາດເລີຍເດີ ຮ້ອນ ເຜົາລົນເພິ່ນກຳເພິ່ນຫັ້ນແຫຼະ ເຂົ້າໃຈບໍ່? ພວກທີ່ຫາເວົ້າໃຫ້ພະຫັ້ນນະ ເວົ້າໃຫ້ຂ້ອຍກໍບໍ່ໄດ້ອຶດໄດ້ ຖ້າເບິ່ງພວກນີ້ຊິເປັນຈັ່ງຊີ້ແຫຼະ ເພາະວ່າຂ້ອຍບໍ່ໄດ້ບຽດບຽນໃຜ ບໍ່ໄດ້ເວົ້າໃຫ້ໃຜເລີຍ ເຂົາກໍເວົ້າໃສ່ໄມເສີຍ. ເຫັນບໍ່? ເພິ່ນລະທຸກບາດນີ້ ເພິ່ນຄິດບໍ່ດີເດ້ ເຂົ້າໃຈບໍ່? ຄິດຊັງຂ້ອຍກໍບໍ່ຈັກແຫຼະ ເອົາຊັງໂລດ ຂ້ອຍກໍມີຄວາມສຸກສະບາຍ. ເພິ່ນຊັງຜູ້ດຽວ ເພິ່ນກໍທຸກຜູ້ດຽວຫັ້ນນະ ເຂົ້າໃຈບໍ່? ໄໝ້ເພິ່ນຕາຍໄປແລ້ວ ເພິ່ນຕົກນະລົກ ຕໍ່ພົ້ນຈາກນະລົກມາເກີດເປັນເປດອີກເດ້ບາດນີ້ ເຂົ້າວັດກໍບໍ່ໄດ້ ເພິ່ນເກີດເປັນເປດ ເຂົ້າໃຈບໍ່? ຫັ້ນແຫຼະ ແລ້ວບາດນີ້ພວກຕົກນະລົກບໍ່ໄດ້ເດີ ບຸນທີ່ອຸທິດໄປໃຫ້ນີ້ ແລ້ວຊາດມັນທໍລະມານດ້ວຍເຄື່ອງຈອງຈຳຂອງເຂົາ ດ້ວຍບາບກຳ. ທີນີ້ບາດນີ້ພວກທີ່ໄປເກີດເປັນສັດກໍບໍ່ໄດ້ເດ້ ເປັນສັດເປັນເດຍລະສານຫັ້ນນະ ເຂົາກໍກິນຫຍ້າກິນຄາຕາມອັດຕະພາບຂອງເຂົາຫັ້ນແຫຼະ. ອີກພວກໜຶ່ງໄປເກີດເປັນຄົນບາດນີ້ ໂອ້ຍ ເຂົາກໍພໍແລ້ວ ເຂົາບໍ່ໄດ້ຮັບດອກສ່ວນບຸນທີ່ອຸທິດຊຸມໝູ່ນີ້ຫັ້ນນະ ເຂົ້າໃຈບໍ່? ເຂົາກໍທຳຫາກິນຂອງເຂົາຕາມພາສາຂອງຄົນ. ພວກໜຶ່ງໄປເກີດເປັນເທວະດາບາດ ເທວະດາມັນແຮ່ງບໍ່ສົນນຳເຈົ້າແຫຼະ ແມ່ນແຕ່ວ່າໄປເຮັດພາເຂົ້າທິບໃຫ້ມັນອອນຊອນ ທິບມັນຍັງຫຼຽວເຫັນຢູ່ ມັນບໍ່ໄດ້ເຫັນເດ້ອັນທິບນະ ຂອງທິບນະ ເຂົ້າໃຈບໍ່? ເຂົາບໍ່ໄດ້ເພາະສົນໃຈແລ້ວ ເຂົາມີບຸນເຂົາແລ້ວ ເຂົ້າໃຈບໍ່? ເຂົາໄປເກີດເປັນເທວະດາຫັ້ນນະ. ເອົາລະບຸນໄປໃສສະບາດ ບຸນມັນກະເປັນຂອງເຮົາ. ທີ່ແນ່ໆ ອັນເຮົານະມີຍາດທຸກຄົນ ຕາຍໄປທີ່ຖືກລືມກໍບໍ່ໄດ້ອຶດໃດ. ນີ້ນັ່ງສຳລາບຢູ່ນີ້ ເຄີຍເປັນພີ່ເປັນນ້ອງເປັນຍາດກັນເບິດເດ້ນີ້ນະ ເຂົ້າໃຈບໍ່? ວັດຕະສົງສານເກີດມານີ້ນັບຊາດບໍ່ໄດ້ແລ້ວ. ເຫັນບໍ່? ມັນຊິມີຍາດທີ່ເຮົາຖືກລືມກໍມີ. ເພາະນັ້ນເວລາອຸທິດໃຫ້ຍາດຈັ່ງຊີ້ເດີ ອຸທິດແປວ່າເຈາະຈົງໃຫ້. ສົມມຸດຜູ້ເປັນລູກເປັນຫຼານ ຫຼັງຈາກພະເພິ່ນອະນຸໂມທະນາແລ້ວກໍ ເອົາ ຂໍອຸທິດໃຫ້ພໍ່ໃຫຍ່ແດງເດີ ແລ້ວກໍຕະຫຼອດເຖິງຍາດໆຂອງຂ້າພະເຈົ້າ ຕາຍເກົ່າກໍດີ ຕາຍໃໝ່ກໍດີ ໃຫ້ຄິດໄປຈັ່ງຊີ້ເດີ ຂໍໃຫ້ໄດ້ຮັບອະນຸໂມທະນາສ່ວນບຸນ. ພຽງແຕ່ເຂົາອະນຸໂມທະນາຊື່ໆ ສຳເລັດ ເຂົ້າໃຈບໍ່? ຮ່າງກາຍກໍຊິເປັນອັດຕະພາບເປັນຢ່າງອື່ນໂລດ ເຂົ້າໃຈບໍ່? ເປັນເທບເປັນຫຍັງຕາມກຳລັງຂອງບຸນເດ້. ແຕ່ຖ້າເຮົາບໍ່ອຸທິດໃຫ້ ບໍ່ໄດ້ໄດ້ໄດ໋ນີ້ນະ. ອຸທິດແປວ່າເຈາະຈົງໃຫ້ ລູກຫຼານຫັ້ນແຫຼະ ຍາດພີ່ນ້ອງອຸທິດໃຫ້ ບໍ່ແມ່ນໃຫ້ຄົນອື່ນເວົ້າແທນເດ້ ເຂົ້າໃຈບໍ່? ເພາະສົມບັດຂອງເຮົາ ເຮົາມີສິດແບ່ງໃຫ້ ເຂົ້າໃຈບໍ່? ອຸທິດໄປໃຫ້ ອຸທິດແປວ່າເຈາະຈົງ ເຂົ້າໃຈບໍ່? ຖ້າເຂົາຢູ່ໃນຖານະທີ່ຊິໄດ້ຮັບ ເຂົາຊິໄດ້ຮັບ. ຖານະຊິໄດ້ຮັບຄືແນວໃດ? ຖ້າເຂົາໄປເປັນເປດ ເຂົາຊິໄດ້ຮັບເລີຍ. ເປດມີຫຼາຍຈຳພວກອີກໃດ໋ ອີກພວກໜຶ່ງກຳໜັກ ອະນຸໂມທະນາບຸນກໍບໍ່ເປັນ. ບາດນີ້ເວລາຄົນຄາບຂີ້ກະເຕີ ຂອງບູດຂອງເນົ່າ ຫົວຊຸ່ມໄປກິນເລີຍເປດຊຸມນັ້ນ. ນັ້ນ ບາດອຸທິດບຸນຊຸມນີ້ອະນຸໂມທະນາບໍ່ເປັນ ສະແດງວ່າເປດພວກນັ້ນຍັງກຳໜັກ ເຂົ້າໃຈບໍ່? ມັນມີຕົວຢ່າງຫຼາຍ ແຕ່ຂ້ອຍບໍ່ເລົ່າແລ້ວ ຂ້ອຍຢາກກິນເຂົ້າແລ້ວ. ແລ້ວບາດນີ້ ສັງເກດບໍ່ ເວລາຄົນຕາຍ ຖ້າມີສຽງແປກໆໃນເຮືອນ ສະແດງວ່າລາວເປັນເປດ. ລາງເທື່ອສຽງກຸລຸກກຸກກັກຫັ້ນໆນີ້ ລາງເທື່ອສັ່ນຕົ້ນໄມ້ໃສ່ຫັ້ນ ເຮົາວ່າມັນຫຼອກ ມັນບໍ່ແມ່ນ. ເຂົາທຸກແລ້ວເຂົາຢາກບອກເຮົາ ຢາກໃຫ້ເຮົາຊ່ອຍ ແຕ່ບັດຢາກຮ້ອງຈົນເບິດສຽງ ເຮົາກໍບໍ່ໄດ້ຍິນ ເພາະກຳບັງໄວ້ເດ້ ເຂົ້າໃຈບໍ່? ເຂົາກໍຈັບຕົ້ນໄມ້ສັ່ນ ພັດຕີງໃນຕົ້ນໄມ້ຫັ້ນນະ ເຮົາ ໂອ້ຍ ຜີຫຼອກ ໄປວ່າ ຈື່ໄວ້ເດີບາດນີ້. ສົມມຸດຍາດຕາຍແລ້ວມີສຽງແປກໆ ບອກ ຮູ້ແລ້ວ ຮູ້ແລ້ວ ດຽວຂ້ອຍຊິອຸທິດບຸນໃຫ້ເດີ ມິດຈັດໂລດ ມັນຊິບໍ່ຫຼອກເຈົ້າອີກ. ແຕ່ຄັນເຈົ້າບໍ່ເຮັດໃຫ້ ຫຼອກໜັກກວ່າເກົ່າອີກບາດນີ້ ເຂົ້າໃຈບໍ່? ເພາະສະນັ້ນໃຫ້ຈຳໄວ້ ຄັນໄດ້ຍິນສຽງແປກໆຈັ່ງຊີ້ນະ ດຽວຂ້ອຍຊິເຮັດບຸນຫາເດີ ຊິອຸທິດບຸນໃຫ້ ມິດຈັດເລີຍ. ເພາະມັນມີເລື່ອງຢູ່. ຂ້ອຍຊິເອົາ ຂໍເສຍເວລາໜ້ອຍໜຶ່ງເດີ ຍາຄູອົດເອົາເດີ ແມ່ອອກກໍອົດເອົາ ຂ້ອຍກໍບໍ່ທັນໄດ້ສັນຄືກັນ. ມີພໍ່ໃຫຍ່ອັນໜຶ່ງ ຊື່ພໍ່ໃຫຍ່ລີ ມີບໍ່ແຖວບ້ານ? ລາວໄປບວດເດ້ ລາວຈາກບ້ານເຮົາ ຈາກວຽງຈັນໄປບວດຢູ່ທາງເມືອງໄທ ຢູ່ແຖວອັນອຸບົນ. ປາກົດວ່າລາວຢູ່ນຳລູກນຳຫຼານແຫຼະ ໄປບວດໄປເປັນເຈົ້າວັດ ເປັນເຈົ້າອາລະວາດຫັ້ນນະ ວັດໄປວັດປ່າ ຄືຍາສົມໃຈ ຈະເປັນພໍ່ໃຫຍ່ລີເດ້. ບາດນີ້ລາວກໍຂີ້ຖີ່ ບາດພໍ່ໃຫຍ່ລີຂີ້ຖີ່ ຂີ້ກໍຍັງບໍ່ໃຫ້ໝາກິນ ຄວາມຂີ້ຖີ່ແຮງຫັ້ນນະ. ບາດນີ້ເຮັດຈັ່ງໃດບາດນີ້? ໃຜມາໃກ້ກໍບໍ່ໄດ້. ເອົາຕົ້ນໝາກມ່ວງ ມັນຍັງທຸກສິ່ງຢ່າງລາວຂີ້ຜີເຮີ້ຍ ກໍຍັງວ່າ ບາດຕາຍໄປແລ້ວໄປເປັນເຜດ. ສຳພໍແຕ່ຕະກີ້ຍາຄູເວລາເພິ່ນສ້າງອີ່ຫຍັງຫັ້ນນະ ສ້າງແລ້ວເພິ່ນໃຫ້ໜີໄປຈຳພັນສາໝ່ອງອື່ນ ເພິ່ນຢ້ານຈິດນີ້ຍຶດຖືໃນຫັ້ນນະ ຢ້ານຕາຍໄປແລ້ວຢ້ານເປັນເຜດ. ຄວາມໝາຍ ພວກເຮົາຊຸມື້ນີ້ບໍ່ຈັກທີບ ສ້າງສິມແລ້ວລະໜີ ເປັນຫຍັງຈັ່ງໜີ? ຢ້ານຕາຍ ເພິ່ນວ່າ ເຈົ້າຊິໄປຕາຍຢູ່ໝ່ອງໃໝ່ຄືເກົ່າ ເພາະຕາຍມັນຢູ່ກັບເຈົ້າ ມັນບໍ່ໄດ້ຢູ່ກັບສິມ ເຂົ້າໃຈບໍ່? ຄວາມໝາຍຄືເພິ່ນໃຫ້ຈາກໄປສາກ່ອນ ໃຫ້ຈິດມັນບໍ່ຜູກພັນ ແລ້ວຈັ່ງກັບມາ. ຂ້ອຍເດ້ ຂ້ອຍສ້າງເທົ່າໃດເທື່ອ ຂ້ອຍຍັງບໍ່ໄດ້ຕາຍ ເພາະຍັງບໍ່ທັນຮອດມື້ຂ້ອຍ. ສ້າງເຕັມເບິດວັດນະ 20 ກວ່າປີ ຂ້ອຍຍັງບໍ່ໄດ້ໜີໄປໃສ. ເປັນຫຍັງ? ຈິດຂ້ອຍກໍບໍ່ໄດ້ສົນຮວມດອກ ສ້າງແລ້ວແລ້ວກໍແລ້ວ ແຕ່ລະຢ່າງ ບໍ່ແລ້ວກໍຊ່າງຂອງມັນ. ແຕ່ກີ້ນະຄິດໄດ໋ ຂ້ອຍເຂົ້າເຮັດສາລາ ຂ້ອຍນັ່ງສະມາທິພຸ້ນ ໄປອອກແບບສາລາເສີຍ ບໍ່ເປັນສະມາທິ ເປັນສະມາປິ ແຕ່ກີ້ຫັ້ນນະ. ແຕ່ດຽວນີ້ບໍ່ເປັນ ເລື່ອງຂອງມັນແຕ່ລະຢ່າງ ຂ້ອຍບໍ່ໄດ້ຊອກ ນັ່ງເບິ່ງລົມຫາຍໃຈຂ້ອຍເທ່ໆ ເສີຍສະບາຍ. ຕອນນັ້ນ 21 ປີແລ້ວຂ້ອຍສ້າງຢູ່ຫັ້ນ ຂ້ອຍກໍຍັງບໍ່ໄດ້ໜີໄປໃສຫັ້ນເດ້. ນີ້ແຫຼະເພິ່ນເປັນອຸບາຍ. ທີນີ້ພໍ່ໃຫຍ່ລີລາວພັດຕາຍໄປ ຈິດລາວຜູກພັນ. ເຫັນບໍ່ ແຕ່ກີ້ນະມີຜີເຜດຫຼາຍໆໃດ໋ ນຳກົກໂພນຳວັດ ມີແຕ່ຜີເຜດ ຜີເຜດຍາຄູນີ້ແລ້ວ ເພິ່ນຍຶດຕິດຫັ້ນ ແຕ່ຫ່ວງກອງບຸນ ລະວັງເດີ ເພິ່ນໄດ້ຫ່ວງກອງບຸນນະ ຊິຕາຍໄປເປັນໜູເປັນຜີເຜດຢູ່ຫັ້ນແຫຼະ ເຂົ້າໃຈບໍ່? ເພິ່ນຫ່ວງເດ້. ຊຸມື້ນີ້ບໍ່ມີຜີເຜດໃນວັດ ເປັນຫຍັງ? ຍາຄູຕົກນະລົກເບິດບໍ່ຈັກ ມັນທຳບາບໜັກກວ່າແຕ່ກີ້ອີກ ເຂົ້າໃຈບໍ່? ແຕ່ກີ້ກິນເຂົ້າແລງກໍບໍ່ໄດ້ເດ້ ອັນຂີ້ກາກຕອກຫົວໂລດ. ຊຸມື້ນີ້ ໂອ້ຍ ຂີ້ກາກມັນຢ້ານຮອດຍາຄູ ຍາຄູມີຢາໃສ່ເດ້ເນາະ ກິນຮອດເຫຼົ້າພຸ້ນກໍມີບາດ. ໂອ້ຍ ຈິບຫາຍເລີຍບາດ. ນັ້ນແຫຼະທ່ານ ນັ້ນແຫຼະ ມັນເລີຍບໍ່ມີຜີເຜດໃນວັດ ບໍ່ຕ້ອງຫ່ວງ ເພິ່ນຕົກນະລົກເບິດແລ້ວ ຫຼືວ່າໄປສະຫວັນກໍບໍ່ຮູ້ຫັ້ນນະ. ແຕ່ກີ້ນະ ໂອ້ຍ ບໍ່ໄດ້ໄປ ບາບກໍບໍ່ຫຼາຍ ບຸນກໍບໍ່ຫຼາຍຫັ້ນນະ ພໍດີຫ່ວງສິ່ງຂອງຫັ້ນ ເປັນຜີເຜດ ຜີເຜດບາດນີ້. ວິດ ບາດນີ້ຍາປູລີລາວກໍຫຼອກຢູ່ຫັ້ນ ວັດຮ້າງເລີຍບາດ ໃຜກໍຢູ່ບໍ່ໄດ້ ຊິຢູ່ໄດ້ບໍ່? ໃຜມາຕ້ອງຫຍັງກໍບໍ່ໄດ້ ສັ່ນກົກໄມ້ໃສ່ໂລດ. ບາດອອກພັນສາ ມີຍາຄູສອງສ່ຽວ ເພິ່ນເປັນກຳມະຖານໃໝ່ ຫ້ວຍ ໄປແຕ່ລະ ພາກັນໄປປະຕິບັດ ໄປເຫັນວັດປ່າ ບໍ່ຄືຄັກ ເພິ່ນໄປຕີກອງ ໂຍມເພິ່ນລຸມລົງມາໃນບາດ ຍາຄູມາແຕ່ຊິເລີ ເພິ່ນວ່າ ແມ່ນຜູ້ໄທນະ. ກໍເລີຍ ໂອ້ ໂຍມເອີຍ ວັດນີ້ຄືຄັກແທ້ ອາດຕະມາຢາກບຳເພັນຢູ່ນີ້ ເຈົ້າວັດເພິ່ນໄປໃສ? ເພິ່ນເສຍນານແລ້ວ ເວົ້າແລ້ວເພິ່ນຫຼຽວໜ້າຫຼຽວຫຼັງ ຢ້ານຍາປູລີ. ໂອ້ ອາດຕະມາຢາກມາພັກຢູ່ນີ້ຫັ້ນ ຈັກບຳເພັນ. ໂອ້ ນິມົນເດ້ຂະນ້ອຍ ເຂົາວ່າ ເຂົາແຮ່ງວັດຮ້າງ ຢາກໄດ້ຍາຄູຢູ່ແລ້ວ. ສອງສ່ຽວເພິ່ນກໍຢູ່ ຢູ່ໄປ ບາດນີ້ແມ່ອອກພັດຊິຄ່ອຍຄ່ຳລົງ ຫຼຽວໜ້າຫຼຽວຫຼັງ ເມືອເດ້ ລາວກໍຢ້ານຫຼວງປູລີຫຼອກ ລາວບໍ່ບອກເພິ່ນ. ສອງສ່ຽວເພິ່ນກໍຢູ່ກຸຕິ ຢູ່ຄົນລະມຸມເດ້ ເພິ່ນແຂນກົດໄວ້ເນາະ ໝໍໜຶ່ງພັດເຕ້ຍ ໝໍໜຶ່ງພັດສູງ ອັນພະຫັ້ນນະ ພະໃໝ່ເນາະ. ຄ່ຳມາແລ້ວເລີ່ມແປກເວີຍ ມັນສຽງແຄລກແຄລກປຸ ອົງກັນຫຍັບເຂົ້າໄປຈົນຄຸ້ງກັນບາດນີ້ ຈັກໜ້ອຍສຽງຄຶ້ມຢູ່ຫຼັງຄາພຸ້ນ ຂົນຫົວຊີ້ເລີຍ ຫົວໂລ້ນໆ ຈັກມາແຕ່ໃສ ຜົມຊີ້ກະເດ. ຕໍ່ມາບັດ ບາດມັນຊິໜັກໄດ໋ບາດນີ້ ຫົວຄັນໄດອັນແບບເອົາເຊືອກຜູກຫັ້ນນະ ລັ່ນກຶບເຂົ້າມາບາດນີ້ ຫ້ວຍ ຊີ້ກະເດ ນັ່ງທຽງທີ່ນີ້ ຫົວຍຶງເບິດເລີຍຍາຄູຫັ້ນ. ນັ່ງທຽງຮອດບໍ່ຕິ່ງມັນແຂງ ເພິ່ນຢ້ານ. ຈັກໜ້ອຍພັດອົງເຕ້ຍໆ ພັດໄດ້ຍິນ ຊ່ອຍຂ້ານ້ອຍແດ່ ເພິ່ນວ່າ ຂ້ານ້ອຍຊື່ຫຼວງປູລີ ຂ້ານ້ອຍຂີ້ຖີ່ ຂ້ານ້ອຍເປັນເຜດ ເພິ່ນຕັ້ງກັນ ຊ່ອຍຢູ່ດອກ ຄັນບໍ່ຫຼອກ ເພິ່ນມິດຈັດເລີຍ ບໍ່ຫຼອກເບິດຄືນ. ແຈ້ງມາ ໂອ້ຍ ເປັນດີຫຼວງປູລີ ແມ່ອອກລົງມາ ເປັນຈັ່ງເລີ ເພິ່ນວ່າ ຝັນດີຢູ່ບໍ່ ເຫັນຫຍັງບໍ່? ໂອ້ຍ ບໍ່ໄດ້ຝັນຈັກນີ້ ມາເປັນໂຕເລີຍ ເພິ່ນວ່າ ມັນມີຫຼວງປູລີບໍ່? ມີ ວ່າຊັ້ນ ຫົວຍິງແມ່ອອກ ຫົວຍິງພໍ່ແມ່ອອກບາດນີ້ ມາຫາຂ້ອຍເມື່ອຄືນນີ້ ຂ້ອຍເປັນໜີ້ຫຼວງປູລີແລ້ວບາດນີ້. ຄັນເພິ່ນບໍ່ຊ່ອຍລາວ ລາວຊິຫຼອກໜັກກວ່າເກົ່າບາດນີ້. ເພິ່ນກໍເຂົ້າໄປຫາພະຢູ່ໃນເມືອງເດ້ບາດ ເຂົ້າໄປຫາລາຊະຄະນະ. ລາຊະຄະນະເຂົ້າໃຈ ເຂົາທຳບຸນຫາກໍບໍ່ໄດ້ເດີ ບໍ່ຮອດ ກຳອັນນີ້ມັນບັງໄວ້. ໃນທີ່ສຸດກໍເລີຍໄປຂໍຂະມາຍ້ອນຫຼັງ ໄປທຳຜາຕິກຳ ເຂົ້າໃຈບໍ່? ຂໍຂະມາຍ້ອນຫຼັງໃຫ້ລາວ ລາວທຳຜິດໃນຕໍ່ພະພຸດ ພະທຳ ພະສົງຫັ້ນເດ້ ເຂົ້າໃຈບໍ່? ເພິ່ນເອີ້ນວ່າທຳສັງຄະທານ ຫຼືວ່າທຳສັງຄະແທນກໍແລ້ວກັນເນາະ ເຮັດບຸນແທນຄືນ ຂໍຂະມາຍ້ອນຫຼັງຫັ້ນນະ ຕໍ່ພະລັດຕະນະໄຕ ອັນໃຫ້ສົງເດ້ ແລ້ວກໍອຸທິດໃຫ້ບຸນໃຫ້ລາວ ມີແຕ່ຂ້ານະ ບໍ່ມີເລີຍ ບໍ່ຫຼອກເລີຍ ລາວອາດຊິໄດ້ຮັບສ່ວນບຸນເດ້ ຫັ້ນແຫຼະ. ເພາະສະນັ້ນ ຖ້າມີຍາດເປັນພະ ພວກເຈົ້າເຮັດເດີ ເຂົາ ກັບມະຫາລາຊະຄະນະ ເພິ່ນເຮັດບຸນອຸທິດໃຫ້ຫັ້ນນະ ເຂົ້າໃຈ ຈັ່ງຊິໄດ້ຮັບ. ບາງເທື່ອມີກຳບາງຢ່າງ ການກະທຳຂອງເພິ່ນຫັ້ນແຫຼະ ແຕ່ກີ້ຫັ້ນເດ້. ເຫັນບໍ່? ເພາະສະນັ້ນ ຜູ້ໃດຖືກຜີຫຼອກກໍເຮັດບຸນຫາເດີ ຄັນບໍ່ເຮັດຊິຫຼອກໜັກກວ່າເກົ່າບາດ. ຫັ້ນແຫຼະ. ເພາະສະນັ້ນ ສ່ວນນີ້ ຖ້າຫາກວ່າເພິ່ນໄປເປັນເປດຫັ້ນນະ ບຸນກໍບໍ່ພໍ ຊິຕົກນະລົກກໍບໍ່ພໍໄດ້ຕົກ ຊິຂຶ້ນສະຫວັນກໍບໍ່ພໍໄດ້ໄປຫັ້ນນະ. ລໍບຸນຈາກຍາດ ເພີ່ມບຸນໃຫ້ຜູ້ຕາຍ ເຂົ້າໃຈບໍ່? ອັນແຈກເຂົ້າຫັ້ນນະ ທຳບຸນອຸທິດຫັ້ນເດ້. ເຮັດສັງຄະທານກໍໄດ້ເດີ. ສົມມຸດວ່າເຮົາບໍ່ມີເງິນ ຢາກໄປຊື້ຂອງບອກຂອງບຸນ ໄປຊື້ເອົາບາດໜ່ວຍໜຶ່ງ ຜ້າໄຕໜຶ່ງ ເອົາອາຫານຫວານຄາວນີ້ຖວາຍເພິ່ນ ເຂົ້າໃຈບໍ່? ມີຢາກຖວາຍເພິ່ນກໍໄດ້ ບໍ່ຖວາຍກໍບໍ່ເປັນຫຍັງ ເພາະມັນບໍ່ມີເດ້ ອາຫານຫວານຄາວນີ້. ຖ້າເຮົາມີ ເຮົາຢາກຖວາຍສິ່ງໃດທີ່ເປັນປະໂຫຍດກໍຖວາຍໃຫ້ເພິ່ນ. ຖວາຍສິ່ງທີ່ເປັນປະໂຫຍດຕໍ່ຍາຄູນະ ເຮົານັ້ນໄດ້ບຸນ ເຂົ້າໃຈບໍ່? ສິ່ງໃດບໍ່ເກີດປະໂຫຍດ ເອົາໄປໄວ້ຊື່ໆກໍບໍ່ເກີດປະໂຫຍດຫຍັງ ບໍ່ເກີດບຸນ ເຂົ້າໃຈບໍ່? ຫັ້ນແຫຼະ ໄດ້ເບິດເດີ. ເອົາລະ ຂ້ອຍຫິວເຂົ້າລະ. ກໍຂໍ ເອົາ ບັດນີ້ຮັບພອນເດີ ຮັບພອນເດີ ອຸທິດເດີ ແມ່ອອກ ອຸທິດບຸນ.